ブースが見えました。 ໂອເຄ ໂດຍ ສະບາຍດີເດີນ້ອງ. ໂດຍ ມື້ນີ້ກໍຈະມາຈັດງານສຳມະນາເນາະ ເອີ້ນວ່າເບີສຳມະນາເນາະ ກ່ອນທີ່ຈະເລີ່ມງານພົບປະເພື່ອສຶກສາໄປຮຽນຕໍ່ຍີ່ປຸ່ນເນາະ ວັນທີ 15 ນີ້ ແລະ ເຊິ່ງມາ ເອື້ອຍຈະຈັດງານສຳມະນາອອນລາຍມື້ນີ້ເນາະ ເພາະວ່າເອື້ອຍຈະອະທິບາຍກ່ອນທີ່ວ່າໃຫ້ເຂົ້າໃຈວ່າມີມະຫາໄລຕົວໃດມາແດ່ ແລ້ວກະມີງານສຳມະນາຫຍັງແດ່ ມີສະເຄຈູລອີ່ຫຍັງແດ່ເນາະ ກະຢາກໃຫ້ນ້ອງໆຮູ້ຈັກກ່ອນທີ່ຈະມາຮ່ວມງານເນາະ ເພື່ອບໍ່ໃຫ້ງົງວ່າ ອ້າວ ຕົວໃດເລີ່ມກ່ອນ ຕົວໃດເລີ່ມກ່ອນ ມີບູດຫຍັງແດ່ເນາະ ແລະກ່ອນອື່ນ ກະ ກ່ອນອື່ນເນາະ ກ່ອນທີ່ຈະມາອະທິບາຍເລື່ອງກ່ຽວກັບງານອັນສະຕາດີ້ແຟເນາະ ກະກ່ອນອື່ນຂໍແນະນຳຕົວເອງກ່ອນ ກະຄືເອື້ອຍຊື່ວ່າມາສາ ຫຼືວ່າຊື່ຫຼິ້ນເອື້ອຍຊື່ປ້ານ້ອຍເນາະ ເອີ້ນປ້ານ້ອຍກະໄດ້ ເອື້ອຍເປັນພະນັກງານໃຫ້ຄຳປຶກສາໄປຮຽນຕໍ່ຍີ່ປຸ່ນເນາະ ປະຈຳ ສປປ ລາວ ຫຼືວ່າປະຈຳແຂວງວຽງຈັນນີ້ແຫຼະເນາະ ຫ້ອງການໃຫຍ່ ສຳນັກງານໃຫຍ່ກະຕັ້ງຢູ່ມະຫາວິທະຍາໄລແຫ່ງຊາດ. ນ້ອງໆຜູ້ໃດທີ່ວ່າຢາກສາມາດມາປຶກສາ ຢາກໄປຮຽນຍີ່ປຸ່ນ ສາມາດມາປຶກສານຳຫ້ອງການເອື້ອຍໄດ້ ຫຼືວ່າປຶກສານຳເອື້ອຍໄດ້ເນາະ ບໍ່ວ່າຈະເປັນທາງອອນລາຍ ຫຼືວ່າມາຫ້ອງການກະໄດ້ ຢູ່ສະຖາບັນລາວຍີ່ປຸ່ນ ມະຫາວິທະຍາໄລແຫ່ງຊາດເນາະ ມະຫາວິທະຍາໄລແຫ່ງຊາດເດີ ໂດຍ ແລະເຊິ່ງວ່າ ຫຼັງຈາກທີ່ເອື້ອຍແນະນຳຕົວເອງກ່ອນເນາະ ກະຕໍ່ໄປກະຈະແນະນຳຫ້ອງການເອື້ອຍກ່ອນເນາະ ວ່າກະຄືຫ້ອງການເອື້ອຍກະດັ່ງທີ່ເອື້ອຍເວົ້າເມື່ອກີ້ແຫຼະເນາະ ກະຄືເປັນຫ້ອງການທີ່ວ່າໃຫ້ຄຳປຶກສາໄປຮຽນຕໍ່ຍີ່ປຸ່ນ ບໍ່ວ່າຈະເປັນທາງອອນລາຍ ຫຼືວ່າທາງເຊິ່ງໜ້າ ກະສາມາດມາປຶກສາເອື້ອຍໄດ້ ແລະກະສຳຄັນກະຄື ອັນ ພວກເອື້ອຍກະຈະຈັດງານສຳມະນາທາງອອນລາຍຕະຫຼອດເນາະ ບໍ່ວ່າທັງສອງແບບ ກະຄືກະຈະທັງອອນລາຍ ແລະກະທັງເຊິ່ງໜ້າ ບາງທີກະອີກສາມແບບ ກະຄືທັງອອນລາຍ ແລະກະທັງເຊິ່ງໜ້ານຳແດ່ເນາະ ພວກເອື້ອຍກະຈະຈັດທຸກໆເດືອນ ເຊິ່ງວ່າມື້ນີ້ເປັນພິເສດເນາະ ພິເສດ ເດືອນນີ້ເປັນພິເສດ ກະຄືຈະມີງານແຟງານໃຫຍ່ ງານແຟງານໃຫຍ່ທີ່ວ່າກ່ຽວກັບການໄປຮຽນຍີ່ປຸ່ນເລີຍ ເຊິ່ງວ່າແຕ່ລະບູດເນາະ ແຕ່ລະບູດທີ່ວ່ານ້ອງໆເຫັນຢູ່ເນາະ ກະຈະເປັນບູດແຕ່ລະອັນ ແຕ່ລະອັນທີ່ວ່າມາຈາກປະເທດຍີ່ປຸ່ນ ເຂົາຈະມາຕັ້ງບູດຢູ່ງານນີ້ເນາະ ກະມີຫຼາຍມະຫາໄລ ກະຄືເອເຊຍຢູນິເວີຊິຕີ້ ມີນາງາຊາກິ ແລ້ວກະນາໂກຢ່າເນາະ ນາໂກຢ່ານີ້ແມ່ນເພິ່ນບໍ່ໄດ້ຕັ້ງບູດທາງເຊິ່ງໜ້າ ຫຼືວ່າທາງງານເນາະ ເພິ່ນກະຈະຕັ້ງທາງອອນລາຍນະ ນ້ອງໆກະສາມາດ ຫາກວ່າສົນໃຈນາໂກຢ່າ ມະຫາໄລນາໂກຢ່າ ກະເຂົ້າຮ່ວມອອນລາຍເນາະ ກະເຊິ່ງວ່າຕ້ອງໄດ້ເຣຈິສເຕີໃນໂປສເຕີກ່ອນເດີ ເອື້ອຍໃຫ້ເບິ່ງກ່ອນເດີ ຕ້ອງໄດ້ເຣຈິສເຕີເນາະ ສຳລັບອອນລາຍ ອອນລາຍມີມະຫາໄລຫຍັງແດ່ເດີ ເອື້ອຍຊິແນະນຳອອນລາຍກ່ອນເນາະ ອອນລາຍກະມີນາໂກຢ່າ ແລ້ວກະມຸຊາຊິໂນະເນາະ ແລ້ວກະກຽວໂຕ ຢູນິເວີຊິຕີ້ ແອັດວານຊ໌ ໄຊເອັນສ໌ ເນາະ ກະເປັນມະຫາໄລຂອງກຽວໂຕ ທີ່ວ່າຮຽນກ່ຽວກັບວິທະຍາສາດ ເຊິ່ງວ່າອອນລາຍນີ້ ດຽວເອື້ອຍໃຫ້ເປີດໂປສເຕີກ່ອນ ໂປສເຕີໂຕນີ້ເນາະ ກະຄືຫາກວ່າ ບໍ່ປິດໂປສເຕີ ເອະ ໂຕນີ້ຫວາ ບໍ່ແມ່ນ ໂຕໃດນໍ? ກະຄືຕ້ອງໄດ້ສະແກນກ່ອນເນາະ ຕ້ອງສະແກນທາງອັນໂປສເຕີທີ່ວ່າເອື້ອຍລົງທາງເຟສບຸກເນາະ ຫຼືວ່າອັນກົດເຂົ້າລິງທີ່ວ່າເຣຈິສເຕີກະໄດ້ ມັນຈະເປັນລິງກູເກີນຟອມເນາະ ແລ້ວນ້ອງໆກະຂຽນກອກຂໍ້ມູນໃສ່ ແລ້ວທາງອອກກາໄນສ໌ ຄັນຜູ້ຈັດງານເນາະ ກະຈະສົ່ງລິງທາງວັອດແອັບ ຫຼືວ່າທາງອີເມວໃຫ້ເນາະ ດຽວໃຫ້ເບິ່ງກ່ອນ. ເຫັນຢູ່ບໍ່? 見えますか、ポスターは。 見えない。 ເຫັນແລ້ວເນາະ. 今行きました。 ອໍ ເຫັນແລ້ວເນາະ ໂດຍ ໂຕນີ້ແຫຼະເນາະ ຫາກວ່າໂຕມັນຈະມີສາມມະຫາໄລເນາະ ກະຄືມະຫາໄລຂອງນາໂກຢ່າກັບມະຫາໄລກຽວໂຕໄຊເອັນສ໌ເນາະ ກະຄືເອີ້ນວ່າຊື່ງ່າຍໆ ກະຄືເປັນພວກມະຫາໄລຄວາເນາະ ຄວາເນາະ ກະຈະ ອັນທີສາມກະຈະເປັນມະຫາໄລມຸຊາຊິໂນະເນາະ ກະຈະມີສາມມະຫາໄລທີ່ວ່າເພິ່ນບໍ່ໄດ້ມາຈັດທາງງານເຊິ່ງໜ້າ ແຕ່ວ່າເພິ່ນຈະຈັດທາງອອນລາຍແທນເນາະ ກະນ້ອງໆກະສາມາດສະແກນທາງ QR ກະໄດ້ເດີ ໂອເຄ ໃນໂປສເຕີໂຕນີ້ ໂອເຄ ເຄ ແລ້ວກັບໄປອັນງານບູດຕໍ່ ແລ້ວກັບໄປບູດຕໍ່. ໂອເຄ ເຫັນລະເນາະ. ໂດຍງານບູດທີ່ເອື້ອຍບອກນະເນາະ ທາງອອນລາຍເນາະ ກໍຄືຕ້ອງ register ກ່ອນ ລະທາງ organize ຈັດງານນີ້ເນາະ ກໍຈະສົ່ງລິງໃຫ້. ແລະ ເລື່ອງນັ້ນເນາະ ກໍເລື່ອງອັນທີ່ວ່າບໍ່ໄດ້ຂຽນອອນລາຍ ກໍແມ່ນເຂົາຈະມາຈັດທາງເຊິ່ງໜ້າ ກໍຄືຈັດຢູ່ໃນງານເລີຍ. ນ້ອງໆກໍສາມາດມາປຶກສາກໍໄດ້ ເພາະວ່າຜູ້ໃດທີ່ວ່າຮຽນປະລິນຍາໂທ ຫຼືວ່າປະລິນຍາເອກ ຫຼືວ່າຈະຮຽນກ່ຽວກັບປະລິນຍາຕີຫຍັງກໍແລ້ວແຕ່ເນາະ ກໍສາມາດມາປຶກສາໄດ້. ເອື້ອຍແນະນຳວ່າ ຄັນນ້ອງຈະປຶກສາໄປຮຽນຕໍ່ເນາະ ຢາກ ເປັນໄປໄດ້ກໍຢາກໃຫ້ມາງານນີ້ ແລ້ວກໍປຶກສາກັບ ຈາກວ່າທີ່ວ່າເພິ່ນມາແຕ່ມະຫາໄລຂອງເພິ່ນເລີຍຈະດີກວ່າ. ເພິ່ນກໍຈະໃຫ້ຂໍ້ມູນທີ່ຄົບຖ້ວນ ຄົບແໜ້ນເນາະ ເພາະວ່າເພິ່ນກໍເປັນອາຈານຂອງມະຫາໄລໂຕນັ້ນເລີຍເນາະ. ແລະ ນອກຈາກມະຫາໄລ ບູດມະຫາໄລນະເນາະ ກໍຈະເປັນບູດຂອງ Study in Japan ເນາະ ກໍຄືຫ້ອງການເອື້ອຍເນາະ ກໍຈະເປັນໂລໂກ້ເອື້ອຍເນາະ OJEC OJEC ກໍມາປຶກສານຳເອື້ອຍໄດ້ເຊັ່ນກັນ. ກໍຈະມີຫຼາກຫຼາຍວິທີທີ່ວ່າເອື້ອຍແນະນຳໃຫ້ນ້ອງໆວ່າໄປຮຽນ ການໄປຮຽນປະເທດຍີ່ປຸ່ນກໍຈະມີຫຼາຍວິທີເນາະ ກໍຈະແນະນຳທາງບູດເລີຍ. ແລ້ວກໍຈະເປັນບູດຂອງ JASSO ເນາະ ຂອງ JASSO ກໍຈະເປັນບູດຂອງລັດຖະບານຍີ່ປຸ່ນ ເພິ່ນວ່າເພິ່ນມາຕັ້ງກ່ຽວກັບການໄປສຶກສາເຊັ່ນກັນເຈົ້າ. ແລ້ວກໍອັນທີ່ສຸດທ້າຍກໍແມ່ນ Embassy of Japan ກໍເປັນບູດຂອງສະຖານທູດຍີ່ປຸ່ນ ເພິ່ນກໍມາໃຫ້ແນະນຳກ່ຽວກັບທຶນ ໂດຍສະເພາະທຶນ MEXT ເນາະ ທຶນເຕັມ. ຫາກວ່ານ້ອງໆສົນໃຈ ຫຼືວ່າມີຄຳຖາມອີ່ຫຍັງກ່ຽວກັບທຶນ MEXT ຫຼືວ່າກຳລັງວາງແຜນທີ່ຈະສະໝັກທຶນ MEXT ແຕ່ວ່າບໍ່ຮູ້ວ່າຈະຖາມຈັ່ງໃດດີ ກໍຈະຕິດຕໍ່ທາງສະຖານທູດ ກໍຮູ້ສຶກຢາກອາຍເນາະ ກໍມາເຂົ້າບູດນີ້ກໍໄດ້ເນາະ. ເຂົ້າບູດມາຖາມເພິ່ນກ່ຽວກັບເອກະສານ ຫຼືວ່າກ່ຽວກັບຂໍ້ມູນຂອງທຶນກໍໄດ້. ແລ້ວສຸດທ້າຍເນາະ ພິເສດກໍຄືນ້ອງໆ ນອກຈາກທີ່ຈະໄດ້ຄວາມຮູ້ທາງການໄປຮຽນຕໍ່ ຫຼືວ່າຂໍ້ມູນທາງມະຫາໄລນະເນາະ ກໍຈະມີອີກບູດໜຶ່ງ ກໍຄືເປັນບູດ Japan Culture Experience ກໍຄືເປັນບູດທີ່ວ່າເຮັດກິດຈະກຳສຳລັບ ເປັນບູດຂອງນັກສຶກສາທີ່ວ່າຈາກມະຫາໄລໂອກາຍາມະເນາະ ເພິ່ນກໍມາເຮັດບູດ ເຮັດກິດຈະກຳກ່ຽວກັບພັບກະດາດໂອຣິກາມິເນາະ. ຫາກວ່ານ້ອງໆເນາະ ນອກເໜືອຈາກມາປຶກສາແລ້ວເນາະ ກໍຍັງສາມາດມາຮ່ວມກິດຈະກຳທາງບູດ Culture Experience ນີ້ກໍໄດ້ເນາະ. ແລະ ອັນສຸດທ້າຍເນາະ ອັນສຸດທ້າຍສອງອັນນີ້ເນາະ ກໍຈະເປັນບູດທີ່ກ່ຽວກັບການສຶກສາເຊັ່ນກັນເນາະ ໂດຍສະເພາະແມ່ນອັນທີ່ຕົວ JICA ກັບ JDS ເນາະ. JICA ກັບ JDS ກໍຈະມີ ເພິ່ນກໍຈະມີທຶນຂອງເພິ່ນເຊັ່ນດຽວກັນເນາະ ແຕ່ວ່າສ່ວນຫຼາຍນີ້ແມ່ນທຶນ JICA ກັບ JDS ນີ້ຈະເປັນສຳລັບພະນັກງານທີ່ວ່າເຮັດວຽກລັດຖະກອນ ຫຼືວ່າພະນັກງານທີ່ເຮັດລັດ ແມ່ນເປັນເຮັດວຽກລັດຖະບານຢູ່ຫັ້ນເນາະ. ແລະ ສຸດທ້າຍກໍຈະເປັນ LJI ເນາະ ກໍຈະເປັນບູດສະຖາບັນລາວຍີ່ປຸ່ນເລີຍເນາະ ເພິ່ນກໍຈະມີບູດຂອງເພິ່ນເນາະ ຫຼືວ່ານ້ອງໆຜູ້ໃດທີ່ວາງແຜນທີ່ຢາກຈະຮຽນພາສາຍີ່ປຸ່ນ ກໍມາປຶກສາກັບບູດ LJI ນີ້ກໍໄດ້ ເພາະວ່າ LJI ນີ້ເນາະ LJI ກໍແມ່ນສະຖານທີ່ ກໍແມ່ນສະຖາບັນລາວຍີ່ປຸ່ນນີ້ແຫຼະ ສະຖາບັນລາວຍີ່ປຸ່ນເນາະ ບໍ່ຕ້ອງງົງເນາະ ກໍຄື LJI ນີ້ແຫຼະເນາະ. ພຽງແຕ່ວ່າຫຍໍ້ເປັນຈາກຊື່ຈາກພາສາອັງກິດຊື່ເນາະ. ວ່ານ້ອງໆເນາະ ສົນໃຈຢາກຮຽນຍີ່ປຸ່ນ ເຊິ່ງວ່າ LJI ນີ້ເນາະ ສະຖາບັນລາວຍີ່ປຸ່ນເພິ່ນກໍມີເປີດສອນພາສາຍີ່ປຸ່ນເນາະ ຕັ້ງແຕ່ຫາເລີ່ມຕົ້ນຫາລະດັບກາງ ລະດັບຍາກເນາະ ເພິ່ນກໍມີທຸກລະດັບເລີຍ. ແຕ່ວ່າຖ້າວ່ານ້ອງໆເນາະ ບໍ່ສາມາດທີ່ຈະເຂົ້າຮ່ວມທາງເຊິ່ງໜ້າໄດ້ ບໍ່ສາມາດຮຽນພາສາຍີ່ປຸ່ນເຊິ່ງໜ້າໄດ້ ຫຼືວ່າຮຽນຢູ່ໃນຄລາສໄດ້ ກໍຮຽນນຳທາງອອນລາຍກໍໄດ້ ທາງ LJI ເພິ່ນກໍມີຮຽນທາງອອນລາຍຢູ່. ແລ້ວກໍຖືວ່າບູດນີ້ແມ່ນມີຫຼາຍເນາະ ສອງ ສີ່ ຫົກ ແປດ 10 ກວ່າ 10 ບູດເນາະ 10 ບູດຈະຕັ້ງຢູ່ສະຖາບັນລາວຍີ່ປຸ່ນນີ້ ມື້ວັນທີ 15 ນີ້ເນາະ ກໍມື້ອື່ນມື້ຮືນະເນາະ. ໂອເຄ ດຽວເອື້ອຍຈະຂໍ stop share ກ່ອນເນາະ ດຽວຕໍ່ໄປດຽວເອື້ອຍຈະອະທິບາຍກ່ຽວກັບຕາລາງ ຫຼືວ່າ schedule ໂປຣແກຣມທີ່ວ່າເຂົາເຈົ້າຈະຈັດເນາະ ວ່າຈັດຕົວໃດ ຈັກໂມງຫາຈັກໂມງ ໂມງຕົວໃດຂຶ້ນກ່ອນ ບູດຫຍັງກ່ອນເນາະ. ດຽວຂໍ share screen ເດີ. ໂອເຄ ນ້ອງເຫັນສະກຣີນແລ້ວເນາະ ນ້ອງເຫັນໂປສເຕີທີ່ວ່າເອື້ອຍແຊຢູ່ນີ້ເນາະ. ອັນນີ້ກໍຈະເປັນ ນອກຈາກບູດແລ້ວເນາະ ກໍຈະເປັນຕາລາງງານສຳມະນາໂປຣແກຣມເນາະ ເພິ່ນວ່າຈະຈັດຕັ້ງແຕ່ເຊົ້າຈົນຕອນສວາຍເລີຍ ຕັ້ງແຕ່ 9 ໂມງຫາ 2 ໂມງເນາະ 2 ໂມງ. ໃນລະຫວ່າງ ຕັ້ງແຕ່ເຊົ້າຈົນແລງເນາະ ກະສາມາດທັງເຂົ້າຮ່ວມທາງບູດກໍໄດ້ ຫຼືວ່າໄປເບິ່ງບູດ ແລ້ວກໍເຂົ້າງານສຳມະນາກໍໄດ້ ຫຼືວ່າເຂົ້າງານສຳມະນາຟັງແລ້ວຈົບປຶບ ຮອດວ່າຊົ່ວໂມງພັກຜ່ອນເນາະ ກໍໄປປຶກສາທາງບູດຕໍ່ກໍໄດ້ ບໍ່ເປັນຫຍັງເຈົ້າ. ແລ້ວເຊິ່ງວ່າຕົວເຊມິນາໂປຣແກຣມເນາະ ກະຈະເລີ່ມຕັ້ງແຕ່9 ໂມງຫາ 2 ໂມງ. ເຊິ່ງວ່າ9 ໂມງເນາະ ຕອນເຊົ້າກໍຈະມີການເປີດ opening remark ກ່ອນເນາະ ຈາກສະຖາບັນລາວຍີ່ປຸ່ນ ເພິ່ນກໍຈະເປີດພິທີເນາະ ເປີດພິທີງານ Study in Japan ເນາະ ກະໃຊ້ເວລາ25 ນາທີ ແລະ ຫຼັງຈາກ 9 ໂມງ 25 ຫາ 9 ໂມງ 45 ນາທີ ກໍຈະເປັນການປາໄສ ຫຼືວ່າການບັນຍາຍຂອງມະຫາໄລເອເຊຍ University ເນາະ ຈາກທ່ານ ຢູຄິໂອເນາະ ເປັນອາຈານຢູຄິໂອ ເພິ່ນກໍຈະມາເວົ້າກ່ຽວກັບມະຫາໄລຂອງເພິ່ນ. ເຊິ່ງວ່າມະຫາໄລເອເຊຍ University ເນາະ ກໍຈະເປັນມະຫາໄລທີ່ຮຽນເປັນພາສາຍີ່ປຸ່ນ. ໃນການສະໝັກເນາະ ກະຜູ້ໃດທີ່ວ່າກຳລັງຮຽນພາສາຍີ່ປຸ່ນຢູ່ ຫຼືວ່າໄດ້ອັນລະດັບພາສາຍີ່ປຸ່ນເນາະ ຫຼືວ່າອັນໄດ້ JLPT ເນາະ N3 ຫຼື N4 N3 N4 ກໍສະໝັກໄດ້ເຈົ້າເນາະ. ເຊິ່ງວ່າ N3 N4 ເນາະ ຫາກວ່າຢາກຮຽນເປັນພາສາຍີ່ປຸ່ນເນາະ ກັບມະຫາໄລເອເຊຍ University ກໍສາມາດສະໝັກໄດ້ ແລ້ວກະຜູ້ໃດທີ່ວ່າຈົບ ມ.ປາຍ ຫຼືວ່າຈົບການສຶກສາບໍ່ໃຫ້ກາຍ 2 ປີເນາະ ກໍສາມາດສະໝັກໄດ້ເຊັ່ນກັນ ແລະ ຜູ້ໃດເນາະທີ່ໄດ້ JLPT ເນາະ N3 ຫຼື N4 ເນາະ ກະຫາກວ່າເຮົາໄດ້ສະໝັກຜ່ານເນາະ ເຮົາກໍຈະຕ້ອງໄປກຽມຮຽນພາສາຍີ່ປຸ່ນກ່ອນ1 ປີ ແລ້ວກະຮຽນຫຼັກສູດປະລິນຍາຕີອີກ 4 ປີເນາະ. ແຕ່ຫາກຜູ້ໃດເນາະ ທີ່ວ່າສົນໃຈຮຽນ Asian University ແຕ່ມີລະດັບພາສາຍີ່ປຸ່ນ N2 ກັບ N1 ກໍສາມາດສະໝັກໄດ້ເຊັ່ນກັນເຈົ້າ. ເຊິ່ງວ່າ ຄັນວ່າ N2 N1 ກໍຈະໄປຮຽນລະດັບປະລິນຍາຕີ 4 ປີເລີຍ ໂດຍທີ່ບໍ່ໄດ້ກຽມພາສາ1 ປີ. ໂດຍ Asian University ເນາະ ກໍຈະມີທັງທຶນ ແລ້ວກໍມີທຶນສະເພາະມະຫາໄລຂອງເພິ່ນເນາະ ເພາະວ່າຈະມີໃຫ້ແບບໃດ ເຮົາກໍມາຟັງກັນຢູ່ໃນງານເອົາເນາະ ກໍບໍ່ຢາກເກີນຫຼາຍ. ໂດຍ ໂອເຄ ຕໍ່ໄປກໍ ຫຼັງຈາກ Asian University ບັນຍາຍເນາະ ໂມງຕໍ່ໄປກໍແມ່ນ9 ໂມງ 45 ຫາ 10 ໂມງເນາະ ກະຈະເປັນມະຫາໄລນາງາຊາກິເນາະ ເພິ່ນກໍຈະມາເວົ້າກ່ຽວກັບ ຫຼັກສູດທີ່ວ່າເພິ່ນເປີດຮັບ ຮຽນເປັນພາສາຍີ່ປຸ່ນບໍ່ ພາສາອັງກິດບໍ່ ຫາກວ່ານ້ອງໆສົນໃຈກໍມາຮ່ວມຟັງນີ້ໄດ້ເນາະ. ແລ້ວຕໍ່ໄປກໍແມ່ນ10 ໂມງຫາ 10 ໂມງ 25 ນາທີເນາະ ກໍຈະເປັນລາຍການຕໍ່ໄປກໍຈະເປັນ Kyoto University Advanced Science ເນາະ ແຕ່ວ່າໂຕນີ້ກໍຈະເປັນອອນລາຍເນາະ. ອັນນີ້ເອື້ອຍໂທນຄືນກ່ອນເນາະ ອອນລາຍເນາະ ເຮົາຕ້ອງ register ຫຼືວ່າສະແກນ QR code ທາງໂປສເຕີກ່ອນ. ແລະ ຫຼັງຈາກນັ້ນເນາະ ທາງທີມງານຈະສົ່ງລິງເຂົ້າຮ່ວມທາງ Zoom ເນາະ ທາງອອນລາຍໃຫ້ ແລ້ວກໍເຂົ້າຮ່ວມໄດ້ເນາະ. ແລະ ໃນນັ້ນກໍສາມາດ ອັນດຽວ ຄ້າຍໆຄືກັນກັບງານສຳມະນາ ຕ່າງແຕ່ວ່າຈະເປັນທາງອອນລາຍຊື່ໆເນາະ ນ້ອງກໍສາມາດຖາມຂໍ້ມູນທີ່ສົງໄສກໍໄດ້ເນາະ. ອັນໃດສົງໄສ ຫຼືວ່າ ອັນໃດທີ່ຈຳເປັນໃນການສະໝັກ ກໍສາມາດຖາມເພິ່ນໄດ້ເຊັ່ນກັນ. ຕໍ່ໄປກະຖ້າເປັນອອນລາຍຄືກັນເນາະ ແຕ່ກະເປັນມະຫາໄລເນາະ ກະເປັນມະຫາໄລມູຊາຊິໂນະກັນ. ມະຫາໄລມູຊາຊິໂນະກໍຈະເປັນມະຫາໄລຕັ້ງຢູ່ແຂວງໂຕກຽວ ເພິ່ນກະມາໃຫ້ຂໍ້ມູນທາງອອນລາຍເນາະ ເພິ່ນກໍບໍ່ໄດ້ມາບັນຍາຍທາງເຊິ່ງໜ້າເນາະ ກະສາມາດມາຮ່ວມໄດ້ ຫາກວ່ານ້ອງໆ ສົນໃຈວ່າມູຊາຊິໂນະ ກະມີໝູ່ມີເພື່ອນໄປຄືກັນໄດ້ ແຕ່ກະບໍ່ຮູ້ວ່າຈະຂໍ້ມູນໃນການສະໝັກເປັນແບບໃດ ກະສາມາດມາຮ່ວມກັນໄດ້ເດີ. ແລະ ບໍ່ແມ່ນອັນສຸດທ້າຍເນາະ ກະອັນລາຍການຕໍ່ໄປກະແມ່ນຕອນ10 ໂມງ 35 ຫາ 10 ໂມງ 45 ກະຈະເປັນບັນຍາຍຈາກມະຫາໄລໂອກາຍາມະເນາະ. ມະຫາໄລໂອກາຍາມະນີ້ກະເປັນ ມະຫາໄລທີ່ວ່າມີຄົນລາວໄປຮຽນເນາະ ມີຄົນລາວໄປຮຽນຢູ່ ແລ້ວກະມີອະດີດນັກສຶກສາໄປຮຽນປະລິນຍາເອກເນາະ ກະມີສອງຄົນເນາະ ແລ້ວກະປະລິນຍາໂທອີກຄົນໜຶ່ງເນາະ ກະທີ່ກະສາຍສິ່ງແວດລ້ອມເນາະ ກະມີຄົນໄປຮຽນໂອກາຍາມະເຊັ່ນກັນເນາະ. ຫາກວ່າຜູ້ໃດເນາະທີ່ວ່າສົນໃຈ ບໍ່ວ່າຈະປະລິນຍາຕີ ຫຼື ປະລິນຍາໂທ ກະໄດ້ໝົດເດີນ້ອງໆເດີ ສາມາດຖາມ ຫຼືວ່າຫາ professor ໄດ້ໝົດເດີ. ໂອເຄ ຕໍ່ໄປກະແມ່ນປະມານ10 ໂມງ 45 10 ໂມງ 55 ເນາະ ຕໍ່ໄປກະຈະເປັນນາໂກຢາເນາະ University ຈະຈັດທາງອອນລາຍເນາະ ເຊິ່ງວ່າອອນລາຍເນາະ ກະຈະຈັດເປັນຊ່ວງ ເປັນຊ່ວງ ເປັນໂມງ ເປັນໂມງທີ່ວ່າເອື້ອຍຂຽນໃນ schedule ໄວ້ແລ້ວເນາະ ຈະອອນລາຍພ້ອມກັນບໍ່ໄດ້ເນາະ ກະເປັນອອນລາຍແຕ່ລະທາມລາຍ ແຕ່ລະອັນ ແຕ່ລະອັນເດີ. ຫາກວ່ານ້ອງໆຢາກຟັງມະຫາໄລໂຕໃດສະເພາະ ກະແມ່ນເຮົາກໍຕ້ອງຖ້າຮອດໂມງນັ້ນກ່ອນເນາະ ຖ້າຮອດໂມງນັ້ນປຶບ ຄັນວ່າຮອດໂມງ ສົມມຸດວ່າຮອດໂມງ10 ໂມງ 45 ກະເຂົ້າມະຫາໄລທີ່ວ່າໂຕຢາກໄດ້ ກະໂຕຢາກໄປ ກະຄືນາໂກຢາ University ກະເຂົ້າໂມງນັ້ນເລີຍເນາະ. ໂອເຄ ຕໍ່ໄປເນາະ 10 ໂມງເນາະ ໂທດເດີ 11 ໂມງ 25 ນາທີເນາະ ກໍຈະເປັນວ່າເວົ້າກ່ຽວກັບ ຕົວນີ້ກໍຈະພິເສດເນາະ ອັນນີ້ແມ່ນຢາກໃຫ້ແນະນຳຢາກເຂົ້າຮ່ວມ ກໍຄືທາງແມັກ ຫຼືວ່າທາງສະຖານທູດຍີ່ປຸ່ນປະຈຳ ສປປ ລາວເນາະ ເພິ່ນກໍຈະມາເຂົ້າຮ່ວມເຊັ່ນກັນເນາະ ໂດຍສະເພາະເພິ່ນຈະມາເວົ້າກ່ຽວກັບທຶນແມັກ ກໍຄືເປັນທຶນຂອງລັດຖະບານຍີ່ປຸ່ນ ທີ່ວ່າໃຜໆກໍຮິດກັນ ໃຜໆກໍຮິດ ເສັງເຂົ້າຢູ່ເນາະ ກະຜູ້ໃດທີ່ວ່າບໍ່ທັນໄດ້ຮູ້ຈັກ ຫຼືວ່າໃໝ່ໆເນາະ ຄວາມຮູ້ໃໝ່ໆ ສຳລັບນ້ອງໆ ໃຜທີ່ວ່າຍັງບໍ່ທັນຮູ້ເນາະ ກະມາເຂົ້າຮ່ວມທຶນແມັກກໍໄດ້. ທຶນແມັກນີ້ກໍຖືວ່າເປັນທຶນທີ່ແບບວ່ານິຍົມທີ່ສຸດ ແລ້ວກໍມີຄົນທີ່ໄປຫຼາຍທີ່ສຸດເນາະ ເພາະວ່າເປັນທຶນຂອງລັດຖະບານຍີ່ປຸ່ນ ເພາະວ່າເພິ່ນຊ່ວຍເຫຼືອໝົດທຸກຢ່າງເນາະ. ຖ້າວ່າຜູ້ໃດສົນໃຈເນາະ ຖາມເພິ່ນກໍໄດ້. ໂດຍສະເພາະນັກຮຽນທີ່ວ່າກຳລັງກຽມຕົວໄປເສັງທຶນແມັກຢູ່ເນາະ ບໍ່ຮູ້ວ່າ ຂໍ້ສອບເສັງແນວ ຂໍ້ສອບໄປຫາຢູ່ໃສເນາະ ແລ້ວກໍຂໍ້ມູນໃນການສະໝັກເປັນແນວໃດ ຕ້ອງໄດ້ຂຽນບິກ ຫຼື ຂຽນສໍ ຕ້ອງໄດ້ຂຽນຂໍ້ມູນໃນຄອມພິວເຕີບໍ່ ອີ່ຫຍັງບໍ່ ຖາມລາຍລະອຽດນຳເຂົາເຈົ້າເລີຍໂລດ ບໍ່ເປັນຫຍັງເນາະ. ເພາະວ່າທາງເພິ່ນກໍຈະມາໃຫ້ຂໍ້ມູນຄົບຖ້ວນຢູ່ແລ້ວເນາະ ຫາກວ່າ ນ້ອງໆເນາະ ທີ່ກຳລັງວາງແຜນເນາະ ບໍ່ຈຳເປັນຕ້ອງໄປ ຕິດຕໍ່ທາງສະຖານທູດ ໄປຖາມເຂົາເຈົ້າກໍໄດ້ ເພິ່ນກໍຊິມາງານນີ້ ນ້ອງກໍຖາມຢູ່ນີ້ເລີຍ. ໂອເຄ ຫຼັງຈາກວ່າ ທາງທຶນແມັກບັນຍາຍແລ້ວເນາະ ຕໍ່ໄປກໍຈະເປັນ ໂມງກິນເຂົ້າ ຫຼືວ່າເວົ້າງ່າຍໆເນາະ ເປັນໂມງກິນເຂົ້າ ຫຼືວ່າໂມງພັກຜ່ອນເນາະ ເຊິ່ງວ່າໃນໂມງນີ້ເນາະ ນ້ອງໆກໍສາມາດໄປຖາມ ສອບຖາມຂໍ້ມູນຢູ່ໃນບູດແຕ່ລະບູດກໍໄດ້ເນາະ ທີ່ວ່າເອື້ອຍໂຊໄປເມື່ອກີ້ນັ້ນເນາະ ກໍຄືຈະມີທັງ10 ບູດເລີຍໃນໂມງນີ້ເນາະ ກໍຈະມີເວລາເຕັມທີ່ໃນການໄປເບິ່ງບູດ ແລະ ໄປເອົາ ໃບໂບຣຊັວເນາະ ຂໍ້ມູນຂອງມະຫາໄລແຕ່ລະບູດ ແຕ່ລະບູດໄດ້ເນາະ ແລະ ບາງທີກໍຈະມີກິດຈະກຳເນາະ ກໍຈະມີຖົງແຈກຂະໜົມກໍມີເນາະ ແລ້ວກໍມີບິກ ມີປຶ້ມຄູ່ມືໃນການສະໝັກເນາະ. ໂອເຄ ໂອເຄ ບາດນີ້ເຮົາຈະມາ move on ຫຼັງຈາກທີ່ວ່າ ພັກຜ່ອນພັກທ່ຽງເນາະ ຫຼືວ່າພັກທ່ຽງເນາະ ຫຼັງຈາກນັ້ນກໍຈະເລີ່ມງານອີກຄັ້ງໜຶ່ງ ຮອບສຸດທ້າຍເນາະ ຮອບສຸດທ້າຍກໍຈະປະມານ1 ໂມງ 20 ຫາ 1 ໂມງ 40 ນາທີ ກໍຈະເປັນການບັນຍາຍຂອງ ເຈົ້າກະໝາຍຄວາມວ່າເປັນນັກສຶກສາ ອະດີດນັກສຶກສາທີ່ວ່າເຄີຍໄປຮຽນຢູ່ປະເທດຍີ່ປຸ່ນມາກ່ອນເນາະ ເຂົາກໍຈະມາບັນຍາຍກ່ຽວກັບ ປະສົບການທີ່ວ່າເພິ່ນໄປຮຽນຢູ່ປະເທດຍີ່ປຸ່ນ ປະສົບການວ່າໄປຮຽນຈັ່ງໃດ ຍາກບໍ່ ບັນຍາກາດແນວໃດເນາະ ກະຫາກວ່າຜູ້ໃດເນາະ ທີ່ວ່າຍັງມີຄວາມກັງວົນວ່າ ເຮົາໄປຮຽນຍີ່ປຸ່ນແລ້ວເຮົາຊິກົດດັນບໍ່ ເຮົາໄປຍີ່ປຸ່ນແລ້ວເຮົາຈະເຈີບັນຫາອີ່ຫຍັງບໍ່ເນາະ ກະມາຮ່ວມເຂົ້າຟັງນຳກັບ experience ຈາກ ອະດີດນັກຮຽນ ໂທດເດີ ອະດີດນັກຮຽນຈາກ ທີ່ວ່າເພິ່ນມີປະສົບການໄປຮຽນຢູ່ຍີ່ປຸ່ນເນາະ ກະມາຟັງນຳເພິ່ນກະໄດ້ເນາະ. ກະໃນນີ້ກະຈະເປັນຄົນລາວເນາະ ການອະທິບາຍກະຈະເປັນຄົນລາວທີ່ວ່າເຂົາເຈົ້າກະໄດ້ມີປະສົບການໄປຮຽນ ແລ້ວເພິ່ນກະມາເວົ້າໃຫ້ຟັງ. ລາຍການສຸດທ້າຍເນາະ ສຸດທ້າຍ ອັນນີ້ກະແມ່ນ ເປັນລາຍການທີ່ວ່າກະຢາກໃຫ້ ເປັນລາຍການທີ່ສຳຄັນເນາະ ກະຄືລາຍການສຸດທ້າຍນີ້ເພິ່ນກະຈະເວົ້າກ່ຽວກັບການໄປຮຽນຕໍ່ຍີ່ປຸ່ນ ໂດຍສະເພາະເປັນທຶນການສຶກສາ. ທຶນການສຶກສານີ້ບໍ່ແມ່ນແຕ່ທຶນແມັກເທົ່ານັ້ນເນາະ ຍັງມີທຶນອື່ນໆທີ່ວ່າ ທາງເພິ່ນເນາະ ທີ່ວ່າເພິ່ນມາຈັດງານສຳມະນາໂຕຮອບໂມງສຸດທ້າຍນີ້ເນາະ ເພິ່ນຈະມາເວົ້າທຶນທຸກຢ່າງເລີຍ ບໍ່ວ່າຈະທັງທຶນເຕັມ ຫຼືບໍ່ເຕັມ ອີ່ຫຍັງກໍແລ້ວແຕ່ເນາະ ກະມີຫຼາຍທຶນ ມີຫຼາຍຮູບແບບເນາະ ກະອັນນີ້ແມ່ນສຳຄັນເລີຍ ຜູ້ໃດທີ່ແບບວ່າກຳລັງລ່າທຶນຢູ່ ມາເຂົ້າຮ່ວມໂຕນີ້ ຕອນທ້າຍໂມງນີ້ກໍໄດ້ເນາະ ຫຼືວ່າທີ່ຈິງກະລາຍການແຕ່ລະລາຍການມັນກໍສຳຄັນເຊັ່ນດຽວກັນເນາະ ແຕ່ວ່າກະອັນໃດທີ່ວ່ານ້ອງໆສົນໃຈກະສາມາດເຂົ້າຮ່ວມກໍໄດ້ເດີ. ຂໍຢ້ຳໄວ້ກ່ອນເດີ ກໍຄືງານສຳມະນາທາງອອນລາຍຈະມີແຕ່ສາມມະຫາໄລເທົ່ານັ້ນເດີ ເຫຼືອນັ້ນແມ່ນທີ່ວ່າເອື້ອຍບໍ່ໄດ້ຂຽນໃສ່ວ່າອອນລາຍເນາະ ກໍແມ່ນບໍ່ໄດ້ຈັດທາງອອນລາຍເດີ ກໍຄືຈະຈັດທາງເຊິ່ງໜ້າເລີຍເນາະ. ໂອເຄ ໂອເຄ ເອື້ອຍເກີ່ນຫຼາຍແຫຼະນະ ເນາະ ຖ້າເບິ່ງງານມື້ຕົວຈິງກ່ອນເນາະ ວ່າມັນຈະຕື່ນເຕັ້ນ ແລ້ວກະເຈີຜູ້ຄົນຫຼາຍສ່ຳໃດເນາະ ກະໃນງານເນາະ ກະຈະຈັດທຸກໆປີຢູ່ແລ້ວເນາະ ເຊິ່ງວ່າງານມື້ນີ້ ປີນີ້ເນາະ ກະຈະມີຄວາມຄຶກຄື້ນເນາະ ໜ້າຈະມີຄວາມຄຶກຄື້ນກວ່າ ໜ້າຈະຄຶກຄື້ນກວ່າປີກ່ອນແດ່ ເພາະວ່ານັກສຶກສາທີ່ວ່າມາເຂົ້າຮຽນຢູ່ມະຫາໄລຢູ່ນີ້ເນາະ ກະ ຈຳນວນຫຼາຍຂຶ້ນເນາະ. ໂດຍ ໂອເຄ ແລ້ວເອື້ອຍຢຸດແຊສະກຣີນກ່ອນເດີ. ໂອເຄ ໂດຍຫາກວ່ານ້ອງໆມີຄຳຖາມ ຫຼືວ່າມີຫຍັງຂໍ້ສົງໄສກ່ຽວກັບງານເນາະ ກະສາມາດຖາມເອື້ອຍກະໄດ້ເດີ ເພາະວ່າທາງເອື້ອຍເນາະ ກະຈະເປັນຜູ້ທີ່ວ່າຈັດງານສຳມະນາຢູ່ແລ້ວ ແລ້ວກະເປັນຜູ້ທີ່ວ່າກຽມສຳມະນາໃຫ້ຢູ່ແລ້ວເນາະ ແລ້ວກະເປັນຜູ້ທີ່ວ່າໃຫ້ຂໍ້ມູນທາງການໄປສຶກສານຳ. ແຕ່ຖ້າວ່ານ້ອງມີຫຍັງກະສາມາດຖາມຕອນນີ້ກະໄດ້ເດີ. ໂອເຄ. ໂອເຄ ຫາກບໍ່ມີຄຳຖາມເນາະ ຕໍ່ໄປກະຈະມາອະທິບາຍກ່ຽວກັບການໄປຮຽນຕໍ່ຢູ່ປະເທດຍີ່ປຸ່ນ ຄ່າວໆກ່ອນເນາະ ໃຫ້ຄ່າວໆກ່ອນເນາະ ເພື່ອເປັນຂໍ້ມູນແບບເບສິກ ເບສິກເນາະ ເພື່ອວ່າຍາມໄປງານແລ້ວນ້ອງໆຈະບໍ່ງົງ. ໂດຍ ແລ້ວຂໍເປີດສະໄລກ່ອນເດີ ແລ້ວກຽມສະໄລກ່ອນ. ໂອເຄ ເຫັນຢູ່ເນາະ. スライド見えますか？ 見えます。 OK。はい。OKですね。 はい。 ໂອເຄ ໂດຍ ໂອເຄ ຕໍ່ໄປກໍຈະມາເວົ້າກ່ຽວກັບການໄປຮຽນຍີ່ປຸ່ນ ຫຼືອາດຈະອະທິບາຍຄ່າວໆກ່ອນເນາະ ເພາະເປັນຄວາມຮູ້ທີ່ວ່າກ່ອນຈະມາເຂົ້າງານເນາະ ເພື່ອເປັນ ຈຶ່ງຊິບໍ່ງົງກັນເນາະວ່າ ອ້າວ ມັນເປັນທຶນແນວໃດແນວໃດເນາະ ຫຼືອາດຈະອະທິບາຍເປັນສະເຕັບສະເຕັບໃຫ້ຟັງເດີ. ໂອເຄເດີ ຂ້າມສະໄລກ່ອນ. ໂດຍ ກ່ອນທີ່ຈະມາເຂົ້າເນື້ອເລື່ອງ ຫຼືວ່າເຂົ້າປະເດັນເນາະ ແລ້ວກໍເອື້ອຍຈະໃຫ້ຂໍ້ມູນກ່ອນນິດໜຶ່ງເນາະ ເຊິ່ງວ່ານັກສຶກສາລາວທີ່ວ່າໄປຮຽນຢູ່ປະເທດຍີ່ປຸ່ນທັງໝົດເນາະ ກໍແມ່ນ 289 ຄົນ ບໍ່ວ່າຈະປະລິນຍາຕີຊັ້ນສູງ ຫຼືວ່າປະລິນຍາໂທ ປະລິນຍາເອກ ຫຼືວ່ານັກສຶກສາທີ່ກຳລັງຮຽນພາສາຍີ່ປຸ່ນຢູ່ຍີ່ປຸ່ນເນາະ ກໍລວມທັງໝົດຢູ່ໃນນີ້ເນາະ ກໍເປັນ 289 ຄົນ ກໍຖືວ່າຈຳນວນ ຖາມວ່າຈຳນວນຈະຫຼາຍບໍ່? ຈຳນວນຫຼາຍຢູ່ ແຕ່ວ່າກະບໍ່ຫຼາຍເທົ່າປະເທດອື່ນໆເນາະ ຖືວ່າປະເທດລາວກະເປັນຈຳນວນທີ່ໜ້ອຍທີ່ສຸດເນາະ ເພາະວ່າປະເທດອື່ນໆນະ ໄປຮຽນປະເທດຍີ່ປຸ່ນເນາະ ຫຼາຍກວ່າປະເທດລາວເຮົາອີກເນາະ ແຕ່ປະເທດລາວເຮົານີ້ຖືວ່າຍັງຈຳນວນໜ້ອຍຢູ່ ກະຄືຂໍ້ມູນທີ່ວ່າເອື້ອຍເກັບເນາະ ແຕ່ວ່າ 289 ຄົນ ເປັນຂໍ້ມູນຂອງ 2024 ກໍຖືວ່າເປັນຂໍ້ມູນລ່າສຸດທີ່ວ່າໃໝ່ໆຢູ່ເດ້ ກໍຄືປີນີ້ໜ້າຈະມີຄົນຈົບແດ່ ແລ້ວກໍມີຄົນທີ່ຍັງຮຽນຢູ່ແດ່ເນາະ ໃນ 289 ຄົນ. ໂອເຄເນາະ ແລ້ວອັນຕໍ່ໄປແມ່ນຫຼັກສູດທີ່ວ່າຮຽນປະລິນຍາຕີທີ່ເປັນພາສາອັງກິດເນາະ ເຊິ່ງວ່ານ້ອງໆບໍ່ຈຳເປັນຕ້ອງຮຽນເປັນພາສາຍີ່ປຸ່ນກໍໄດ້ ຂໍແຕ່ວ່າຖ້າວ່າເປັນພາສາຍີ່ປຸ່ນເນາະ ກໍຂໍໃຫ້ຮຽນເປັນ ພໍພື້ນຖານ ພໍໄປຊື້ເຄື່ອງເນາະ ໄປເຊເວັ່ນອີເລເວັ່ນ ຫຼືວ່າໄປລົມກັບໝູ່ເນາະ ພໍໄດ້ພື້ນຖານເນາະ ແຕ່ວ່າຫຼັກໆເນາະ ໃນການຮຽນຫຼັກສູດເນາະ ເປັນປະລິນຍາຕີເນາະ ກໍຊິຮຽນເປັນພາສາອັງກິດເລີຍ ເຮົາກໍຈະຊິບໍ່ງົງເນາະ. ຖາມວ່າມີຫຼັກສູດຮຽນພາສາຍີ່ປຸ່ນບໍ່? ມີເຊັ່ນກັນເນາະ ແຕ່ວ່າມະຫາໄລຂອງປະເທດຍີ່ປຸ່ນເນາະ ເພິ່ນກະປ່ຽນນະເນາະ ປ່ຽນວ່າຮຽນເປັນພາສາອັງກິດຫຼາຍຂຶ້ນ ແລ້ວກະເປີດກວ້າງໃຫ້ນັກສຶກສາຕ່າງປະເທດໄປຮຽນເປັນພາສາອັງກິດ ຫຼືວ່າໄປຮຽນຢູ່ຍີ່ປຸ່ນຫຼາຍຂຶ້ນເນາະ. ກະຫຼັກສູດເພິ່ນກະຈະມີຫຼາຍເນາະ ກະຈະມີ 150 ຫຼັກສູດ ເຊິ່ງວ່າຫຼັກສູດມີຫຍັງແດ່ໃນນັ້ນເນາະ ເອື້ອຍກະບໍ່ຈື່ ມັນມີຫຼາຍ ບໍ່ວ່າຈະເປັນເສດຖະສາດ ຫຼືວ່າອີ່ຫຍັງ ຮຽນເປັນພາສາອັງກິດໄດ້ໝົດເນາະ 150 ຫຼັກສູດ. ແລະອັນຕໍ່ໄປກະແມ່ນທຶນການສຶກສາ ທຶນການສຶກສາກະຈະມີຂອງລັດຖະບານ ແລະກະເອກະຊົນທີ່ວ່າເພິ່ນໃຫ້ຢູ່. ໃນທຶນລັດຖະບານ ແລະກະເອກະຊົນນີ້ເນາະ ເພິ່ນກະຈະໃຫ້ມີທຶນເຕັມແດ່ ແລະກະມີທຶນ 50-50 ແດ່ ຫຼືວ່າເອີ້ນວ່າທຶນບາງສ່ວນເນາະ ທຶນບາງສ່ວນ ຫຼືວ່າທຶນຊ່ວຍເຫຼືອກະໄດ້ເນາະ ເພິ່ນກະໃຫ້ 23 ທຶນທັງໝົດ. ແລະອັນສຸດທ້າຍກະແມ່ນທຶນສະເພາະມະຫາວິທະຍາໄລ. ຢ່າງົງເນາະວ່າທຶນມະຫາໄລກະເປັນທຶນຂອງມະຫາໄລຂອງເຂົາເຈົ້າສະເພາະ ທຶນມະຫາໄລບໍ່ໄດ້ໝາຍເຖິງຂອງລັດຖະບານເດີ ເປັນທຶນລັດຖະບານ ລັດຖະບານກະຄືຂອງລັດຖະບານ ທຶນມະຫາໄລກະເປັນທຶນຂອງມະຫາໄລສະເພາະຂອງເພິ່ນເນາະ ເພິ່ນກະຈະໃຫ້ 360 ທຶນເນາະ ໃນ 360 ທຶນເນາະ ໃນທົ່ວມະຫາໄລເພິ່ນກະມີ 100 ມະຫາໄລ 300 ມະຫາໄລ 100 ກວ່າມະຫາໄລເນາະ ເພິ່ນກະຈະມີທຶນຂອງເພິ່ນສະເພາະເນາະ ແຕ່ເຊິ່ງວ່າທຶນແຕ່ລະທຶນທີ່ວ່າເພິ່ນເຂົາໃຫ້ເນາະ ກະຈະມີຄວາມແຕກຕ່າງກັນໄປ ມັນຂຶ້ນກັບເພິ່ນທີ່ວ່າເຂົາຕັ້ງໄວ້ເນາະ. ໂອເຄ ດຽວເກີນຫຼາຍແຫຼະ ເຮົາມາເຂົ້າປະເດັນເລີຍເນາະ. ໂອເຄ ການໄປຮຽນຕໍ່ຢູ່ປະເທດຍີ່ປຸ່ນເນາະ ເຊິ່ງວ່າເອື້ອຍຈະອະທິບາຍຄ່າວໆກ່ອນເນາະ ທີ່ຈະມາຮ່ວມງານເພື່ອບໍ່ໃຫ້ງົງເນາະ. ການໄປຮຽນຕໍ່ຍີ່ປຸ່ນກໍຈະມີຫຼັກໆ ກໍແມ່ນເຂົາຈະໄປໃນຮູບແບບທຶນເຕັມ ທຶນເຕັມທີ່ເອື້ອຍອະທິບາຍຄ່າວໆໄປກ່ອນນະເນາະ ກໍຄືເປັນທຶນຂອງລັດຖະບານຍີ່ປຸ່ນ. ເຊິ່ງວ່າໃນງານນີ້ເນາະ ກໍຈະມີທຶນແມັກທີ່ວ່າເຂົາຈະມາຈັດງານສຳມະນາຢູ່ໃນທີ່ວ່າເອື້ອຍແຊສະກຣີນເມື່ອກີ້ເນາະ ຕາລາງໃນການສຳມະນາເນາະ. ກະທຶນແມັກນີ້ແຫຼະເນາະ ກະຈະເປັນທຶນທີ່ວ່າເຂົາເຈົ້ານິຍົມໄປຮຽນທີ່ສຸດ ໂດຍສະເພາະທຶນແມັກສະໝັກຜ່ານຫຍັງ? ສະໝັກຜ່ານ Embassy Recommendation ຫຼືວ່າສະໝັກຜ່ານສະຖານທູດເນາະ. ການສະໝັກຜ່ານສະຖານທູດເນາະ ງ່າຍໆ ກະຄືມີແຕ່ວ່າ ຫາກວ່ານ້ອງໆຜູ້ໃດທີ່ວາງແຜນຮຽນຫຼັກສູດຊັ້ນສູງ ຫຼືວ່າປະລິນຍາຕີເນາະ ໃນການປະກອບເອກະສານທັງໝົດກໍຈະມີສາມຢ່າງງ່າຍໆ ກໍຄືດາວໂຫຼດສະໝັກຟອມ ຟອມສະໝັກເນາະ ໃນເວັບໄຊ ແລ້ວກະໃບສອບເສັງຢູ່ໃນເວັບໄຊ ແລ້ວກະຖ່າຍຮູບຕິດບັດເທົ່ານັ້ນເນາະ. ຫາກວ່າເປັນຊັ້ນສູງກັບປະລິນຍາຕີ ກໍຖືວ່າງ່າຍໆເນາະ. ຫາກວ່າຄັນເວົ້າກ່ຽວກັບປະເທດອື່ນ ໃນການປະກອບເອກະສານສະໝັກທຶນແມັກຜ່ານສະຖານທູດນີ້ກໍມີຫຼາຍຂັ້ນຕອນ ແຕ່ວ່າລາວເຮົາມີແຕ່ສາມຂັ້ນຕອນເນາະ. ໂດຍ ດຽວລືມບອກ ກໍຄື ນອກຈາກທຶນແມັກທີ່ວ່າຊັ້ນສູງກັບປະລິນຍາຕີເນາະ ກໍຍັງມີປະລິນຍາໂທກັບປະລິນຍາເອກ ທີ່ວ່າສະໝັກທຶນແມັກໂຕນີ້ໄດ້ເຊັ່ນກັນເນາະ. ແຕ່ຕ່າງກໍຄື ຫາກວ່າຜູ້ໃດທີ່ວາງແຜນຮຽນປະລິນຍາໂທ ປະລິນຍາເອກເນາະ ຖາມວ່າຮຽນເປັນພາສາຍີ່ປຸ່ນບໍ່? ບໍ່ເຈົ້າ. ຖາມວ່າຊັ້ນສູງກັບປະລິນຍາຕີຮຽນພາສາຍີ່ປຸ່ນບໍ່? ຮຽນເຈົ້າ, ບໍ່ໄດ້ຮຽນເປັນພາສາອັງກິດເດີ. ກໍຄືທຶນທີ່ວ່າສະໝັກຜ່ານ ທຶນແມັກທີ່ສະໝັກຜ່ານ Embassy ຫຼືວ່າຜ່ານສະຖານທູດເນາະ, ຫາກວ່າເປັນຊັ້ນສູງ ຫຼືວ່າປະລິນຍາຕີນີ້ ເຮົາຕ້ອງໄດ້ຮຽນ ຫຼືວ່າໄປກຽມກ່ອນ ໄປກຽມພາສາຍີ່ປຸ່ນກ່ອນ 1 ປີ ແລ້ວກໍເຂົ້າຮຽນຫຼັກສູດເລີຍ. ຫາກວ່າເປັນປະລິນຍາໂທ ຫຼື ປະລິນຍາເອກເນາະ ກໍຮຽນເປັນພາສາອັງກິດໄດ້ເນາະ, ແຕ່ວ່າກໍມີເສັງເຊັ່ນກັນ ກໍຄືພາສາອັງກິດກັບພາສາຍີ່ປຸ່ນ. ບໍ່ງົງເນາະ, ຖ້າວ່າເຮົາງົງກໍມາຖາມເອື້ອຍຄືນກໍໄດ້ ຫຼືວ່າເຂົ້າງານສຳມະນາ ເຂົ້າງານພົບປະ ເພື່ອຈະໄປສຶກສາໄປຮຽນຕໍ່ຍີ່ປຸ່ນກໍໄດ້ເດີ. ໂອເຄ ໂອເຄ ໝົດລະເນາະ ທີ່ວ່າທຶນແມັກທີ່ວ່າສະໝັກຜ່ານສະຖານທູດເນາະ. ຕໍ່ໄປກໍຈະເປັນທຶນແມັກທີ່ວ່າສະໝັກຜ່ານມະຫາໄລເນາະ, ການສະໝັກກໍຈະມີຄວາມແຕກຕ່າງ ແລ້ວກໍຂໍ້ມູນ ຫຼືວ່າຂະບວນການໃນການສະໝັກກໍຈະມີຄວາມແຕກຕ່າງ ກໍຄື ການແຕກຕ່າງກໍຄື ສະໝັກຜ່ານມະຫາໄລກໍຄືບໍ່ໄດ້ເສັງ ຫຼືວ່າບໍ່ໄດ້ຍື່ນເອກະສານຜ່ານສະຖານທູດແລ້ວ ກໍຄືເຮົາຕ້ອງສະໝັກ ຫຼືວ່າໄປຍື່ນເອກະສານໃຫ້ທາງມະຫາໄລໂດຍກົງ ໂດຍທີ່ວ່າບໍ່ໄດ້ຜ່ານສະຖານທູດ. ຫາກວ່າມະຫາໄລເນາະ ນ້ອງໆກໍຕ້ອງສຶກສາເບິ່ງວ່າມະຫາໄລທີ່ວ່າມີທຶນແມັກເນາະ, ມະຫາໄລ ທຸກໆມະຫາໄລມີທຶນແມັກ ມີທຶນແມັກຢູ່ ແຕ່ວ່າບາງມະຫາໄລເທົ່ານັ້ນທີ່ວ່າ cover ຫຼືວ່າເປັນພາດເນີນຳກັນເນາະ, ກໍຄືບາງມະຫາໄລເທົ່ານັ້ນ. ກໍຄືເອື້ອຍຍົກຕົວຢ່າງເນາະ ກໍຄື Hyogo University ເນາະ ທີ່ວ່າເພິ່ນເປັນພາດເນີຂອງທຶນແມັກເນາະ, ກໍຄືຫາກວ່ານ້ອງໆຢາກຮຽນ Hyogo University ກໍສາມາດສະໝັກທຶນແມັກໄດ້ເຊັ່ນກັນ. ກໍຄືອັນນີ້ເນາະ ກໍເປັນຮູບແບບໃນການສະໝັກທຶນແມັກຜ່ານມະຫາໄລໂດຍກົງເນາະ. ສ່ວນຫຼາຍເນາະ ທຶນແມັກທີ່ວ່າສະໝັກຜ່ານມະຫາໄລເນາະ ກໍຈະຫຼັກສູດທີ່ຮຽນຈະເປັນຫຼັກສູດພາສາອັງກິດ ແລະ ໃນຫຼັກສູດພາສາອັງກິດກໍຕ້ອງມີເງື່ອນໄຂໃນການປະກອບເອກະສານໃນການສະໝັກ ກໍຄືລະດັບພາສາ. ລະດັບພາສາກໍຄືເຮົາຕ້ອງມີໃບຢັ້ງຢືນສະເພາະເນາະ, ໃບຢັ້ງຢືນກໍຄືພາສາ ເຂົາຮັບໃບຢັ້ງຢືນອີ່ຫຍັງ? ຢັ້ງຢືນພາສາອັງກິດຫຍັງ? IELTS ເນາະ IELTS ຫຼືວ່າ TOEFL ບໍ່ຈຳເປັນຕ້ອງເອົາທັງສອງກໍໄດ້ເນາະ, ເອົາອັນໃດອັນໜຶ່ງກໍໄດ້. ອັນນີ້ເນາະ ກໍແມ່ນການສະໝັກທຶນແມັກຜ່ານມະຫາໄລເນາະ. ຕໍ່ໄປເນາະ ໂຕມຸມມົນສີສົ້ມ ແລ້ວເອື້ອຍຈະອະທິບາຍທີຫຼັງ ແລ້ວເອື້ອຍຈະອະທິບາຍມຸມມົນສີຟ້າກ່ອນ. ມຸມມົນສີຟ້າເນາະ ກໍຈະເປັນອີກຮູບແບບວິທີໜຶ່ງ, ອັນນີ້ແມ່ນແລ້ວແຕ່ນ້ອງໆເນາະ, ຫາກວ່ານ້ອງໆຮູ້ສຶກວ່າອັນໃດທີ່ວ່າເຂົ້າກັບຕົວເອງ ແລະ ຮູ້ສຶກວ່າອັນໃດທີ່ແບບວ່າໄປທາງນີ້ກໍໄດ້ໃດ໋ ໄປທາງນັ້ນກໍໄດ້ໃດ໋ ມັນແລ້ວແຕ່ນ້ອງໆທີ່ຈະຕັດສິນໃຈເນາະ. ເຊິ່ງວ່ານ້ອງໆສາມາດຈະໄປທາງໃດກໍໄດ້ເນາະ, ພຽງແຕ່ວ່າເອື້ອຍໃຫ້ຂໍ້ມູນທີ່ວ່າຮູບແບບໃນການໄປຊື່ໆເນາະ, ເຊິ່ງວ່ານ້ອງໆຈະໄປຮູບແບບໃດແມ່ນຕັດສິນໃຈເອງເນາະ. ໂອເຄ ດຽວໆ ລົງໄປລົງກົດສະໄລເມື່ອກີ້. ໂອເຄ ໂຕຮູບແບບ ໂຕມຸມມົນສີຟ້າເນາະ, ຮູບແບບໃນການໄປຮູບແບບນີ້ກໍຄືໄປດ້ວຍທຶນຂອງມະຫາໄລເນາະ, ກໍຄື ເຮົາໄດ້ເລກມະຫາໄລໂດຍຕົງຄືກັນເນາະ, ຕ່າງແຕ່ວ່າເຮົາຈະບໍ່ໄດ້ທຶນຂອງລັດຖະບານ, ເຊິ່ງວ່າເຮົາຈະເອົາທຶນຂອງມະຫາໄລທີ່ວ່າເຂົາເຈົ້າມີທຶນໃຫ້ສະເພາະເນາະ, ກໍຄືເປັນທຶນຫຼຸດຄ່າຮຽນເນາະ, ເຊິ່ງວ່າແຕ່ລະມະຫາໄລທົ່ວປະເທດຍີ່ປຸ່ນ ເພິ່ນຈະມີທຶນຫຼຸດຄ່າຮຽນຢູ່ແລ້ວ, ກໍຄືເປັນທຶນຂອງມະຫາໄລນັ້ນແຫຼະເຈົ້າ. ທຶນມະຫາໄລເນາະ ກໍຈະຫຼຸດຕາມເປີເຊັນເນາະ, ຈະມີ 50 20% ຫຍັງກໍແລ້ວແຕ່ ແມ່ນ 100% ເນາະ, ແລ້ວຂຶ້ນກັບຄະແນນຂອງເພິ່ນລະ ຂຶ້ນຄະແນນຂອງນ້ອງໆເນາະ, ຄະແນນການສອບເສັງຂອງນ້ອງໆ ແລ້ວກໍຄະແນນການອິນເຕີວິວ ຫຼືວ່າການສຳພາດເນາະ. ບວກກັບຫຍັງ? ນອກຈາກທີ່ວ່າໄດ້ທຶນຂອງມະຫາໄລແລ້ວ ເຮົາກໍມາບວກກັບທຶນຫຍັງ? ທຶນສະໜັບສະໜູນທີ່ວ່າເພິ່ນໃຫ້ລາຍເດືອນ ກໍເປັນທຶນລັດຖະບານຄືກັນນັ້ນແຫຼະເນາະ. ນະ ໂອເຄ ການໄດ້ໄປຮູບແບບນີ້ເນາະ ກໍບໍ່ໄດ້ສະເພາະທຶນ ກໍບໍ່ໄດ້ແຕ່ສະເພາະຂອງທຶນມະຫາໄລເທົ່ານັ້ນເນາະ, ຍັງໄດ້ທຶນສະໜັບສະໜູນເນາະ, ສາມາດສະໝັກເນາະ, ສາມາດສະໝັກທຶນສະໜັບສະໜູນກໍໄດ້ເນາະ, ເພິ່ນກໍຈະຊ່ວຍເຫຼືອທາງການເງິນໃຫ້. ແລະ ອັນສຸດທ້າຍເນາະ ກໍເຮັດວຽກເສີມນຳ ກໍຄວບຄູ່ກັນໄປເນາະ. ເຮັດວຽກເສີມນີ້ກໍແມ່ນເພິ່ນຈະກຳນົດຊົ່ວໂມງຢູ່ແລ້ວນະ, ມັນຂຶ້ນກັບນ້ອງເນາະ, ນ້ອງຢາກເຮັດວຽກພາດທາມຫຍັງ ຫຼືວ່າເຮັດພາດທາມອີ່ຫຍັງທີ່ວ່າອາຈານສະໜັບສະໜູນ ຫຼືວ່າອາຈານແນະນຳກໍໄດ້ ຫຼືວ່າເຮັດວຽກພາດທາມຈາກໝູ່ກໍໄດ້ ຫຼືວ່າໝູ່ໄປເຮັດພາດທາມນຳໝູ່ນຳກັນກໍໄດ້ນະ. ການໄປໃນຮູບແບບນີ້ເນາະ, ການໄປໃນຮູບແບບກໍເປັນອີກວິທີໜຶ່ງທີ່ວ່າ ຖ້າວ່າມີໂອກາດໄດ້ຕິດ ຫຼືວ່າມີໂອກາດໄດ້ສະໝັກຜ່ານຫຼາຍບໍ່ ຫຼືວ່າມີໂອກາດທີ່ວ່າໄດ້ຕິດຫຼາຍບໍ່ເນາະ, ກໍນ້ອງໆກໍສັງເກດຈາກມົນໆແລ້ວເນາະ, ກໍຮູບມົນໆທີ່ໃຫຍ່ທີ່ສຸດກໍເປັນຮູບແບບໃນການໄປ tuition exemption ກໍຄືທຶນຫຼຸດຄ່າຮຽນເນາະ, ກໍຈະມີໂອກາດໄດ້ໄປຫຼາຍກວ່າ. ກໍຖາມວ່າ ຍາກງ່າຍບໍ່? ອັນໃດຍາກ ອັນໃດງ່າຍ? ມັນກໍຍາກໆເທົ່າກັນນະ, ຕ່າງແຕ່ວ່າວິທີຮູບແບບໃນການໄປເນາະ ໃຫ້ນ້ອງໆເລືອກເອງເນາະ, ແຕ່ລະອັນກໍມີຄວາມຍາກຄວາມງ່າຍກໍຄືກັນເນາະ, ພຽງແຕ່ວ່າ ຫາກວ່ານ້ອງໆສົນໃຈດ້ານທຶນແມັກ ຜ່ານມະຫາໄລ ກໍຮຽນເປັນພາສາອັງກິດ, ຖ້າວ່ານ້ອງໆຈະໄປທຶນຂອງມະຫາໄລ ກໍຮຽນເປັນພາສາອັງກິດເຊັ່ນກັນ. ພາສາຍີ່ປຸ່ນມີບໍ່? ມີຄືກັນ, ແຕ່ວ່າລະດັບຕ້ອງໄດ້ N2 N1 ເນາະ, ຖ້າວ່າຄັນຈະຮຽນເປັນພາສາຍີ່ປຸ່ນ, ແຕ່ວ່າຄັນພາສາອັງກິດຈະໄປງ່າຍກວ່າ ເພາະວ່າເຂົາຈະຮັບເອົາ IELTS ພຽງແຕ່ 5.5 ຂຶ້ນໄປເນາະ. ໂອເຄ ອັນສຸດທ້າຍເນາະ ເຮົາມາ move on ໂຕວົງມົນສີສົ້ມກັນ. ໂຕວົງມົນສີສົ້ມເນາະ ກໍຈະເປັນອີກຮູບແບບໜຶ່ງ, ແຕ່ສ່ວນຫຼາຍກໍຈະເປັນຜູ້ທີ່ວ່າກຳລັງເຮັດວຽກຢູ່ ຫຼືວ່າຜູ້ທີ່ວ່າຈົບປະລິນຍາຕີແລ້ວເນາະ, ກໍຈະ ຫາກວ່າຜູ້ໃດຢາກໄປຕໍ່ຍອດຮຽນຫຼັງປະລິນຍາຕີ, ຫຼັງປະລິນຍາຕີນີ້ໝາຍຄວາມວ່າປະລິນຍາໂທ ປະລິນຍາເອກເນາະ, ກໍຈະໄປໃນຮູບແບບນີ້ກໍໄດ້. ກໍຄື ສົມມຸດວ່າ ຫາກວ່າເຮົາເຮັດວຽກກ່ຽວກັບ ເຮົາເຮັດວຽກເປັນພະນັກງານລັດຖະກອນເນາະ, ກໍຄືເຮັດວຽກ ເຮັດກັບລັດຖະບານເນາະ, ເພິ່ນກໍຈະມີພາດເນີ ຫຼືວ່າມີພາດເນີກັບໄຈກາ ຫຼືວ່າກັບ ໂທດເດີ ໄຈກາກັບ JDS, ໄຈກາກັບ JDS ເນາະ ກໍເປັນຮູບແບບໜຶ່ງໃນການໄປຮຽນຍີ່ປຸ່ນກໍໄດ້ເຊັ່ນກັນເນາະ. ເຊິ່ງວ່າຮູບແບບນີ້ເນາະ ກໍທາງໄຈກາ JDS ກໍເພິ່ນຈະໃຫ້ທຶນເຕັມ ທຶນເຕັມ ສະເພາະທຶນເຕັມຢູ່ແລ້ວເນາະ ໃຫ້ສຳລັບຜູ້ທີ່ວ່າເຮັດວຽກລັດຖະກອນເນາະ. ຫາກວ່ານ້ອງໆເນາະ ຜູ້ໃດທີ່ວ່າວາງແຜນທີ່ຈະເຮັດວຽກລັດຖະກອນເນາະ ກໍສາມາດມາຂໍທຶນ ຫຼືວ່າສະໝັກທຶນຂອງໄຈກາ ຫຼືວ່າຂອງ JDS ກໍໄດ້. ໂຕພິເສດເນາະ ກໍຄືທຶນ ADB. ADB ນີ້ເຖິງວ່າເຮົາຈະບໍ່ໄດ້ເຮັດວຽກລັດຖະກອນ ເຮົາກໍສາມາດສະໝັກໄດ້ເຊັ່ນກັນເນາະ, ແຕ່ວ່າ ADB ນີ້ຕ້ອງມີປະສົບການເຮັດວຽກ 2 ປີຂຶ້ນໄປເນາະ, 2 ປີເທົ່ານັ້ນເນາະ, ພຽງແຕ່ວ່າ 2 ປີເທົ່ານັ້ນ ເຮັດວຽກ full time ມີເງິນເດືອນປະຈຳເດືອນເນາະ, ກະຖ້າວ່າມີປະສົບການເຮັດວຽກ 2 ປີເນາະ ກະສະໝັກໄດ້. ແຕ່ວ່າຮູບແບບໃນການສະໝັກຂອງທຶນ ADB ເນາະ ຈະຮຽນເປັນພາສາອັງກິດ ແລ້ວກະຕ້ອງມີໃບຢັ້ງຢືນເປັນພາສາອັງກິດ. ໂອເຄ ໝົດແລ້ວເນາະ ການໄປຮຽນຕໍ່ ວິທີການໄປຮຽນຕໍ່ຍີ່ປຸ່ນ ເຊິ່ງມີຫຼາກຫຼາຍຮູບແບບ ທີ່ຈິງມີຫຼາຍກວ່ານັ້ນເນາະ, ແຕ່ວ່າເອື້ອຍກໍຊິອະທິບາຍຄ່າວໆກ່ອນ ອະທິບາຍຄ່າວໆກ່ອນ ເພື່ອວ່າຈະບໍ່ໃຫ້ງົງເນາະ ກ່ອນທີ່ຈະມາງານພົບປະເພື່ອໄປສຶກສາຍີ່ປຸ່ນ. ໂອເຄ ແລ້ວເອື້ອຍຈະມາຂະຫຍາຍຄວາມຄຳວ່າທຶນຫຼຸດ ໂທດເດີ ທຶນຫຼຸດຄ່າຮຽນເນາະ, ທຶນຫຼຸດຄ່າຮຽນເປັນແນວໃດ? ກ່ອນອື່ນເນາະ ເອື້ອຍຈະມາອະທິບາຍປະເພດຂອງມະຫາໄລ ຂອງຍີ່ປຸ່ນກ່ອນ ວ່າມະຫາໄລນີ້ແບ່ງເປັນສາມປະເພດ ກໍຄືມະຫາໄລແຫ່ງຊາດ ກັບມະຫາໄລທ້ອງຖິ່ນ ແລະ ມະຫາໄລເອກະຊົນ. ເຊິ່ງວ່າມະຫາໄລແຫ່ງຊາດກັບມະຫາໄລທ້ອງຖິ່ນເນາະ ຄ່າໃຊ້ຈ່າຍນີ້ຈະຄືກັນເລີຍ ເພາະວ່າເປັນມະຫາໄລຂອງລັດເຊັ່ນກັນ ແຕ່ຈະແຕກຕ່າງຂອງມະຫາໄລເອກະຊົນຈະແພງກວ່າ ລາຄາກໍຈະປະມານ 6,000 ຫາ 20,000 ໂດລາຕໍ່ປີເນາະ. ແຕ່ວ່າລາຄາ ເຮົາຈະມາຍ້ອນກັບຄືນເນາະ ມາເບິ່ງໂຕມະຫາໄລແຫ່ງຊາດກັບມະຫາໄລທ້ອງຖິ່ນເນາະ ລາຄານີ້ມັນຈະເປັນຮູບແບບອັນດຽວກັນເລີຍ ລາຄາແມ່ນຕົງເປະໆເລີຍເນາະ ບາງທີອາດຈະມີການຄາດເຄື່ອນນິດໜຶ່ງເນາະ. ໂອເຄ ແລ້ວເຊິ່ງວ່າມະຫາໄລເນາະ ເພິ່ນມີທຶນຢູ່ ແຕ່ວ່າເພິ່ນຈະມີທຶນຫຼຸດຄ່າຮຽນໃຫ້ເຮົາແນວໃດເນາະ. ດຽວອາດຈະມາຂະຫຍາຍຄວາມທີ່ວ່າ ຮູບແບບໃນການໄປດ້ວຍທຶນຫຼຸດຄ່າຮຽນຂອງມະຫາໄລເນາະ ເພິ່ນຈະຫຼຸດແນວໃດ. ຕາມທີ່ເອື້ອຍບອກແລ້ວເນາະ ຊຸດກ່ອນກໍຄື ເພິ່ນຈະຫຼຸດຄ່າຮຽນຕາມເປີເຊັນ ຕາມເປີເຊັນຂຶ້ນກັບຫຍັງ? ຂຶ້ນກັບຢູ່ເສດຖະກິດການເງິນຂອງເຮົາ. ເສດຖະກິດການເງິນບໍ່ໄດ້ໝາຍຄວາມວ່າເປັນເງິນເຮົາເນາະ ເປັນເງິນທີ່ວ່າຜູ້ທີ່ສາມາດສະໜັບສະໜູນທາງການເງິນ ຫຼືວ່າຜູ້ປົກຄອງ ຫຼືວ່າຜູ້ທີ່ວ່າສະໜັບສະໜູນ ນອກຈາກພໍ່ແມ່ກໍມີອ້າຍເອື້ອຍນ້ອງກໍໄດ້ເນາະ ແລ້ວເພິ່ນຈະເບິ່ງເສດຖະກິດ ຫຼືວ່າ income ເງິນເຂົ້າເງິນອອກເນາະ ຫຼືວ່າໃບຢັ້ງຢືນອາຊີບເນາະ ໃບຢັ້ງຢືນອາຊີບເນາະ. ອັນນີ້ກໍຈະແມ່ນກ່ຽວຂ້ອງໃນການທີ່ແບບວ່າເພິ່ນພິຈາລະນາວ່າຈະໄດ້ຫຼຸດທຶນ ຈະໄດ້ອັນທຶນຫຼຸດຄ່າຮຽນໃຫ້ບໍ່ເນາະ. ແລະ ນອກຈາກເສດຖະກິດການເງິນແລ້ວເນາະ ກໍຈະເປັນຄະແນນ ຄະແນນຈົບ ມ.7 ຫຼືວ່າຄະແນນຈົບປະລິນຍາຕີເນາະ ຜູ້ໃດທີ່ວ່າຈະຮຽນໂທເນາະ ຄະແນນຈົບເນາະ ຄະແນນ ອັນນີ້ກໍຈະເປັນສຳຄັນໃນການຂໍທຶນຕໍ່ຫຼຸດຄ່າຮຽນເນາະ ເພິ່ນກໍຈະເບິ່ງຈາກຄະແນນເຮົານຳເນາະ. ແລ້ວກໍການສອບເສັງຂອງນັກຮຽນເນາະ ການສອບເສັງນີ້ບໍ່ໄດ້ໝາຍຄວາມວ່າເສັງຂຽນເສັງຫຍັງໃດ ການສຳພາດກໍແມ່ນຄືກັນເນາະ ການສຳພາດກໍຄືເປັນການສອບເສັງອີກຮູບແບບໜຶ່ງຄືກັນເນາະ. ບາງມະຫາໄລກໍຈະມີຮູບແບບໃນການສອບເສັງເປັນສອບອອນລາຍເນາະ ກໍສ່ວນຫຼາຍກໍຈະເປັນທາງ ເປັນຂໍ້ສອບຂອງວິທະຍາສາດຫຼາຍກວ່າ ຜູ້ທີ່ວ່າຈະຮຽນວິທະຍາສາດເນາະ. ທຸກຢ່າງກໍຈະເປັນອັນໃດກໍຕາມເນາະ ການສອບເສັງເນາະ ກໍຄືມັນກ່ຽວຂ້ອງທີ່ວ່າເຮົາເສັງໄດ້ຫຼືເສັງບໍ່ໄດ້ ຫຼືວ່າເຮົາສຳພາດໄດ້ຫຼືບໍ່ໄດ້ເນາະ ມັນຈະຂຶ້ນຕາມເປີເຊັນນີ້ທີ່ວ່າເຂົາເຈົ້າຈະພິຈາລະນາວ່າ ສຳພາດໄດ້ບໍ່ ດີບໍ່ ຄະແນນໂອເຄບໍ່ ການເງິນເປັນແນວໃດເນາະ ເຂົາຈະເບິ່ງ. ແລະ ຫຼັງຈາກທີ່ວ່າ ຫຼັງຈາກທີ່ໄດ້ທຶນໂຕຫຼຸດຄ່າຮຽນນະເນາະ ຫຼັງຈາກທີ່ວ່າເຮົາໄປຮຽນຍີ່ປຸ່ນເສັດສັບປຶບແລ້ວເນາະ ເຮົາເຂົ້າປີທີ 1 ເນາະ ເຮົາເຂົ້າປີທີ 1 ຢູ່ມະຫາໄລຂອງຍີ່ປຸ່ນນະເນາະ ເຂົາກໍຊິເບິ່ງຄະແນນປີ 1 ຂອງເຮົາ ທີ່ວ່າເຮົາກຳລັງເຂົ້າປີ 1 ຮຽນຢູ່ນີ້ເນາະ ເຂົາຊິເບິ່ງວ່າ ຄະແນນທີ່ນ້ອງຮຽນປີ 1 ນີ້ແມ່ນ ອໍ ໂອເຄບໍ່ ດີບໍ່ ດີຫຼາຍບໍ່ ເພື່ອຫຍັງ ເພື່ອວ່າເພິ່ນຈະພິຈາລະນາໃນປີຕໍ່ໄປ ກໍຄືປີທີ 2 ເນາະ ວ່ານ້ອງຄວນຈະໄດ້ທຶນຫຼຸດຄ່າຮຽນຕໍ່ໄປບໍ່. ຫາກວ່າຄະແນນນ້ອງໆເນາະ ປານກາງ ຫຼືວ່າກໍບໍ່ຕົກຫຼາຍເນາະ ກໍບໍ່ໄດ້ດີຫຼາຍ ກໍພໍປານກາງເນາະ ເພິ່ນອາດຈະຫຼຸດເປີເຊັນຕາມທີ່ວ່າ ຂຶ້ນກັບຄວາມສາມາດ ຫຼືວ່າຂຶ້ນກັບຄະແນນທີ່ນ້ອງຮຽນປີ 1 ນະເນາະ ວ່ານ້ອງໄດ້ 50 ບໍ່ ຫຼືວ່າ 30 ບໍ່ ກໍແລ້ວແຕ່ເພິ່ນເນາະ. ໂອເຄ ບໍ່ງົງເນາະ ທຶນຫຼຸດຄ່າຮຽນເພິ່ນຫຼຸດໃຫ້ແນວໃດເນາະ. ແລ້ວເອື້ອຍຈະມູຟຕໍ່ໄປເດີ. ໂອເຄ ອັນນີ້ເອື້ອຍຈະທວນຄືນເນາະວ່າ ຍັງງົງໆຢູ່ ຍັງງົງໆຢູ່ເນາະວ່າຜູ້ໃດທີ່ ມີຄົນເຂົ້າມາໃໝ່ວ່າຄົນໜຶ່ງ. ສະບາຍດີ ສະບາຍດີ. ໂອເຄ ດຽວອະທິບາຍຕໍ່ເນາະ ກໍຍັງງົງໆຢູ່ເນາະ ສະຫຼຸບວ່າທຶນ ມີທຶນອີ່ຫຍັງແດ່ເນາະ. ອັນນີ້ເອື້ອຍຈະສະຫຼຸບເອົາໃຫ້ເນາະວ່າມີທຶນຫຍັງແດ່ຄ່າວໆເນາະ. ອັນນີ້ແມ່ນຄ່າວໆ ທີ່ຈິງມັນມີຫຼາຍກວ່ານັ້ນເນາະ ບໍ່ວ່າຈະເປັນທຶນແລກປ່ຽນ ບໍ່ວ່າຈະເປັນທຶນ ສ່ວນຫຼາຍກໍແລກປ່ຽນແຫຼະເນາະ ຫາກວ່າເຮົາຈະໄປໃນຮູບແບບໄລຍະສັ້ນເນາະ ກໍຈະເປັນ ສ່ວນຫຼາຍຈະເປັນທຶນແລກປ່ຽນຫຼາຍກວ່າເນາະ. ທີ່ຈິງມີຫຼາຍເນາະ ແຕ່ວ່າຮູບແບບໃນການໄປ ຄືເອີ້ນວ່າ ຮູບແບບໃນການໄປຮຽນຕໍ່ປະລິນຍາຕີ ສ່ວນຫຼາຍກໍເອື້ອຍຈະຍົກທຶນຕົວຢ່າງນີ້ສະເພາະເລີຍເນາະ. ກໍທຶນການສຶກສາເນາະ ກໍຈະເປັນພາດເທຍ ພາດເທຍກໍເປັນທຶນບາງສ່ວນເນາະ ທຶນບາງສ່ວນກໍຈະເປັນທຶນບາງສ່ວນແດ່ ແລ້ວກໍທຶນເຕັມແດ່ເນາະ ຂອງຈັດໂຊ ແລ້ວກໍ ADB ເນາະ ກໍທຶນແມັກ ແລ້ວກໍໄຈກາ ອັນອື່ນໆເນາະ. ແລະ ທຶນຫຼຸດຄ່າຮຽນເນາະ ທີ່ເອື້ອຍບອກ ອະທິບາຍເມື່ອກີ້ເນາະ ກໍເປັນທຶນສະເພາະຂອງມະຫາໄລນະເນາະ ທີ່ວ່າຫຼຸດຄ່າເປັນເປີເຊັນໃນຄ່າເທີມຂອງເຮົານີ້ແຫຼະເນາະ. ໂອເຄ ຕໍ່ໄປ ອັນນີ້ກໍແມ່ນຕາລາງຂອງທຶນເຊັ່ນດຽວກັນເນາະ ທຶນເຊັ່ນດຽວກັນ ເລີຍເອື້ອຍຈະມາ ແມ່ນເອື້ອຍຂະຫຍາຍຂຶ້ນຕື່ມ ກໍຄືທຶນແມັກນີ້ມີລະດັບຊັ້ນຫຍັງເນາະ ກໍຄືທຶນແມັກນີ້ສາມາດສະໝັກທັນປະລິນຍາຕີຊັ້ນສູງ ເຕັກໂນໂລຊີ ແລ້ວກະ ບົດຄົ້ນຄວ້າ ຜູ້ທີ່ວ່າ research ເນາະ ກໍຄືປະລິນຍາໂທ ປະລິນຍາເອກ ຫຼືວ່າຫຼັງປະລິນຍາຕີເນາະ. ເຊິ່ງແມັກນີ້ກໍສາມາດສະໝັກຜ່ານຫຍັງ? ຜ່ານສະຖານທູດເນາະ ທີ່ເວົ້າເມື່ອກີ້ກ່ອນ ເວົ້າກ່ອນໆ ສະໄລນັ້ນເນາະ ແລ້ວກໍສະໝັກຜ່ານມະຫາໄລໂດຍກົງເນາະ. ຖ້າວ່ານ້ອງໆຜູ້ໃດທີ່ວ່າມາໃໝ່ກໍສາມາດຖາມເອື້ອຍຄືນກໍໄດ້ເນາະ ຖາມເອື້ອຍຄືນວ່າ ທຶນໂຕນີ້ແມ່ນສະໝັກສະຖານທູດແນວໃດ ທຶນໂຕນີ້ສະໝັກຜ່ານມະຫາໄລແນວໃດເນາະ ມາຖາມເອື້ອຍທີຫຼັງກໍໄດ້ເດີ ຜູ້ໃດມາໃໝ່. ອັນຕໍ່ໄປກໍແມ່ນທຶນແມັກ ໂທດເດີ ທຶນ ADB ກໍເປັນທຶນສະເພາະຂອງປະລິນຍາໂທເພິ່ນໃຫ້ເນາະ ເປັນທຶນເຕັມ ປະລິນຍາເອກເພິ່ນບໍ່ໃຫ້ເນາະ ເພິ່ນໃຫ້ແຕ່ປະລິນຍາໂທ ໃຫ້ປະລິນຍາໂທເທົ່ານັ້ນເນາະ. ກະເງື່ອນໄຂໃນການສະໝັກ ຜູ້ໃດທີ່ວ່າກຳລັງວາງແຜນໄປຮຽນປະລິນຍາໂທ ຫຼືວ່າກຳລັງຮຽນປະລິນຍາຕີ ປະລິນຍາເອກບໍ່ມີເນາະ ຂໍໂທດ ປະລິນຍາໂທຢູ່ເນາະ ກະເງື່ອນໄຂແມ່ນທີ່ບອກໄປແລ້ວເນາະ ກໍຄື 2 ປີ ເຮົາຕ້ອງມີປະສົບການເຮັດວຽກ 2 ປີເນາະ ເຮັດວຽກ 2 ປີ ແລ້ວກະຫຼັກສູດທີ່ວ່າຮຽນເປັນປະລິນຍາໂທຂອງທຶນໂຕນີ້ ເປັນຫຼັກສູດພາສາອັງກິດ. ຕໍ່ໄປກໍແມ່ນທຶນຈັດໂຊ ທຶນຈັດໂຊນີ້ທີ່ເອື້ອຍອະທິບາຍແລ້ວເນາະ ໂຕວົງມົນສີຟ້າ ກໍແມ່ນຫຼັງຈາກທີ່ວ່າເຮົາໄດ້ ນອກຈາກທີ່ວ່າເຮົາໄດ້ທຶນຂອງມະຫາໄລທີ່ວ່າຫຼຸດຄ່າຮຽນນະເນາະ ກໍຍັງສາມາດສະໝັກທຶນຕົວຈັດໂຊ ເປັນໂຕໜັງສືສີແດງ ນ້ອງໆເຫັນຢູ່ເນາະ. ທຶນຈັດໂຊສີແດງກໍເປັນທຶນຂອງລັດຖະບານຍີ່ປຸ່ນນັ້ນແຫຼະ ແຕ່ວ່າເພິ່ນເປັນທຶນທີ່ວ່າບໍ່ແມ່ນທຶນເຕັມ 100% ໃດ ແຕ່ວ່າເປັນທຶນທີ່ວ່ານັກສຶກສາທີ່ວ່າໄປຮຽນຢູ່ຍີ່ປຸ່ນໂດຍທຶນສ່ວນຕົວເນາະ. ທຶນສ່ວນຕົວນີ້ບໍ່ໄດ້ໝາຍຄວາມວ່າເຮົາໄປທຶນ 100% ກໍແມ່ນຢູ່ ເຮົາກໍສາມາດສະໝັກໄດ້ ແຕ່ວ່າຫາກວ່ານ້ອງໄດ້ທຶນຕົວວ່າຂອງມະຫາໄລເນາະ ເຮົາກໍຍັງສາມາດສະໝັກທຶນຈັດໂຊກໍໄດ້ ເພິ່ນຈະໃຫ້ເງິນປະມານ 320 ຫາ 400 ເນາະ ຫາກວ່າມັນຂຶ້ນແລ້ວກັບເຣດ ຫຼືວ່າພື້ນທີ່ທີ່ວ່າຢູ່ນະເນາະ ວ່າເຂົາຈະໃຫ້ໜ້ອຍໃຫ້ຫຼາຍເນາະ ເພາະວ່າເຣດຢູ່ນີ້ກໍ ເຣດຕອນນີ້ກຳລັງຂຶ້ນໆລົງໆຢູ່ເນາະ ເອື້ອຍກໍບໍ່ໄດ້ກາຣັນຕີວ່າເຮົາຈະໄດ້ເງິນໂຕນີ້ປະມານເທົ່າໃດ ແຕ່ປະມານ 320 ຫາ 400 ນີ້ນະເນາະ. ເພິ່ນກໍຈະໃຫ້ທັງປະລິນຍາຕີ ແລ້ວກໍໂຮງຮຽນວິຊາຊີບ. ໂຮງຮຽນວິຊາຊີບນີ້ແມ່ນເປັນໂຮງຮຽນທີ່ວ່າຫຼັກສູດ ເອົາງ່າຍໆ ກໍເປັນຊັ້ນສູງເນາະ ຕ່າງແຕ່ວ່າເຮົາຈະຮຽນແຕ່ 2 ປີເທົ່ານັ້ນ ບໍ່ໄດ້ຮຽນເປັນຫຼັກສູດ 4 ປີໃດ. ໂຮງຮຽນວິຊາຊີບເນາະ ຫາກວ່າເຮົາຮຽນ 2 ປີເນາະ ເຮົາຮຽນ 2 ປີຈົບ ເຮົາກໍສາມາດໄປຕໍ່ຍອດປະລິນຍາຕີ ຫຼືວ່າເຮົາໄປຮຽນ ຫຼືວ່າເຮົາໄປເຮັດວຽກກ່ອນ ແລ້ວເຮົາຈະໄປຕໍ່ຕີກໍໄດ້. ອັນນີ້ກໍມັນແລ້ວແຕ່ກັນນ້ອງໆວ່າຈະຮຽນຢູ່ລະດັບຊັ້ນໃດ. ແລະນອກຈາກນັ້ນເນາະ ທຶນຈັດໂຊເນາະ ເພິ່ນຈະໃຫ້ທັງປະລິນຍາໂທ ປະລິນຍາເອກ ກໍຖືວ່າເພິ່ນຈະໃຫ້ທຸກໆຊັ້ນເລີຍເນາະ ຕັ້ງແຕ່ຊັ້ນສູງ ຫຼືວ່າໂຮງຮຽນວິຊາຊີບເນາະ ຈົນຮອດປະລິນຍາເອກ ເພິ່ນກໍໃຫ້ທຸກຊັ້ນເລີຍ. ອັນຕໍ່ໄປເນາະ ອັນສຸດທ້າຍເພິ່ນກະເປັນທຶນຂອງ JPSS ກໍຈະເປັນທັງທຶນເຕັມແດ່ ແລ້ວກໍເປັນທຶນບາງສ່ວນແດ່ເນາະ ກໍຈະໃຫ້ທັງຕີແລ້ວກໍໂທເທົ່ານັ້ນ. ຕໍ່ໄປເນາະ ກໍຈະເປັນລາຍຊື່ຂອງມະຫາໄລເນາະ ອັນນີ້ເອື້ອຍຈະອະທິບາຍຄ່າວໆເນາະ ເອື້ອຍກໍຈະບໍ່ໄດ້ຂະຫຍາຍຄວາມ ເພາະວ່າສະໄລຕໍ່ໄປນີ້ຈະແມ່ນ ສະໄລຕໍ່ໄປນີ້ເອື້ອຍຈະຂະຫຍາຍຄວາມຂອງມະຫາໄລໂຕນີ້ເນາະ ວ່າເພິ່ນຮຽນກ່ຽວກັບຫຍັງ ເພິ່ນເປີດຮັບສະໝັກຮຽນສາຍຫຍັງເນາະ. ໂອເຄ ດຽວຂໍອະນຸຍາດກິນນ້ຳກ່ອນເດີ. ໂອເຄ ລາຍຊື່ຂອງມະຫາໄລໃນຕາລາງນີ້ເນາະ ອັນນີ້ກໍແມ່ນນ້ອງໆສາມາດແຄປໜ້າຈໍໄດ້ ຫາກວ່ານ້ອງໆຢາກສຶກສາເພີ່ມເຕີມເນາະ ເພາະວ່າມະຫາໄລໂຕນີ້ນີ້ ກະເປັນມະຫາໄລທີ່ວ່ານ້ອງໆອາດຈະບໍ່ເຄີຍເຫັນ ຫຼືວ່ານ້ອງໆອາດຈະຫາກະຮູ້ເນາະ. ທີ່ຈິງມະຫາໄລໃນຕາລາງນີ້ເນາະ ກໍເປັນມະຫາໄລທີ່ວ່າຍັງມີຄົນລາວທີ່ວ່າຮຽນຢູ່ ຫຼືວ່າຄົນລາວທີ່ວ່າຍັງກຳລັງສຶກສາຢູ່ເນາະ ໂດຍສະເພາະໂຮງຮຽນໂອກາຍາມາເນາະ. ໂອກາຍາມານີ້ເປັນມະຫາໄລທີ່ວ່າ ເປັນຫຍັງເອື້ອຍຕ້ອງແນະນຳ ເພາະວ່າມະຫາໄລໂຕນີ້ນີ້ມີທຶນແມັກ ທຶນແມັກສາມາດສະໝັກຜ່ານມະຫາໄລ ກໍຄືເຮົາໄດເຣັກໄປມະຫາໄລໂອກາຍາມານັ້ນເລີຍ ກໍຄືເຮົາໄປສະໝັກທາງອອນລາຍ ແລ້ວກະເຮົາກໍອາດມີສິດໄດ້ທຶນແມັກເຊັ່ນກັນ ແຕ່ວ່າເພິ່ນກໍຈະໃຫ້ກຳນົດໂຄຕ້າໃຫ້ເນາະ ຈຳນວນແປດຄົນ. ໜຶ່ງໃນນີ້ກໍມີນັກສຶກສາລາວທີ່ວ່າ ນັກສຶກສາລາວຄົນໜຶ່ງເນາະ ໄປຮຽນໂປຣແກຣມຂອງ Global Discovery Program ເນາະ ກະໃນນີ້ ໃນນັ້ນຂຽນຊະວ່າ Faculty of Agriculture ນະ ທີ່ຈິງມີຫຼາຍອັນ ມີຫຼາຍຄະນະຢູ່ແລ້ວເນາະ ແຕ່ວ່າໃນຕາລາງນີ້ເພິ່ນຂຽນແຕ່ສະເພາະ Agriculture ເນາະ ທີ່ຈິງມີຫຼາຍກວ່ານັ້ນນະເນາະ. ໂດຍສຳລັບຂອງໂປຣແກຣມ Discovery ນີ້ເນາະ. ໂດຍ ຕໍ່ໄປກໍຈະມີຫຼາຍຮູບແບບ ແຕ່ວ່າ Asia University ເນາະ ທີ່ເອື້ອຍເກີ່ນມາແລ້ວເນາະ ເປັນຫຍັງເອື້ອຍຈຶ່ງເກີ່ນຫຼາຍ ເພາະວ່າໃນຮູບແບບນີ້ເນາະ ຫາກວ່ານ້ອງໆຜູ້ໃດທີ່ວ່າຢາກຮຽນເປັນພາສາຍີ່ປຸ່ນເນາະ N3 N4 ສະໝັກໄດ້ ເພາະວ່າບໍ່ມີຄົນລາວໄປເລີຍ ແລະໂອກາດທີ່ວ່າຈະໄປນີ້ແມ່ນງ່າຍ ເພາະວ່າຫຍັງ ເພາະວ່າເຮົາບໍ່ໄດ້ແຂ່ງທົ່ວໂລກເນາະ ເຮົາແຂ່ງແຕ່ວ່າ ເອົາງ່າຍໆ ບໍ່ຢາກວ່າຄຳວ່າແຂ່ງ ເອົາງ່າຍໆ ກໍຄືເຂົາຮັບເອົາແຕ່ນັກສຶກສາຢູ່ອາຊຽນເຮົາເນາະ ໃນ 10 ປະເທດເຮົານີ້ແຫຼະ ທີ່ວ່າ ທີ່ວ່າອັນເອົານັກສຶກສາຈຳພວກອາຊຽນນີ້ໄປຮຽນຢູ່ Asian University ນີ້ Asian University ນີ້ບໍ່ໄດ້ຕັ້ງຢູ່ຕ່າງແຂວງເລີຍ ເປັນຕັ້ງຢູ່ແຂວງໂຕກຽວເລີຍ ຕັ້ງຢູ່ໃນເມືອງເລີຍ. ອັນນີ້ກໍສະດວກ ອັນເນາະ ການໄປມາກໍສະດວກກວ່າ ເພາະວ່າແຂວງໂຕກຽວເນາະ ກໍຈະເປັນຢູ່ໃນເມືອງຢູ່ແລ້ວ. ອັນນີ້ແມ່ນແນະນຳທີ່ສຸດ ເພາະວ່າບໍ່ມີຄົນລາວເດ້ ຍັງບໍ່ມີຄົນລາວໄປຮຽນມະຫາໄລໂຕນີ້ເນາະ. ແຕ່ມະຫາໄລໂຕນີ້ບໍ່ມີທຶນແມັກເນາະ ເພິ່ນຈະມີທຶນນັ້ນສະເພາະຂອງເພິ່ນເນາະ. ດຽວສະໄລຕໍ່ໄປອາດຈະມີຂໍ້ມູນຂອງມະຫາໄລໂຕນີ້ ດຽວເອື້ອຍຈະອະທິບາຍທີຫຼັງ. ໂອເຄ ແຕ່ຕໍ່ໄປກໍແມ່ນ APU ເນາະ APU ນີ້ແມ່ນຢູ່ແຂວງໂອຍຕະ ເພິ່ນກໍມີອັນນັກສຶກສາລາວທີ່ວ່າຮຽນທັງປະລິນຍາຕີ ແລ້ວກໍປະລິນຍາໂທຢູ່. ປະລິນຍາໂທນີ້ແມ່ນກໍມີທຶນແມັກຄືກັນ ສະເພາະປະລິນຍາໂທ ປະລິນຍາຕີນີ້ຈະບໍ່ມີເຈົ້າ. ເຫຼືອນັ້ນກໍເປັນມະຫາໄລຫຼາກຫຼາຍເນາະ ກໍຈະບໍ່ໄດ້ເກີ່ນຫຼາຍ ເອື້ອຍຈະເກີ່ນທີ່ວ່າມະຫາໄລທີ່ວ່າພິເສດ ພິເສດເນາະ. ຫາກວ່ານ້ອງໆສົນໃຈນີ້ສາມາດແຄປໜ້າຈໍໄດ້ເດີ. ໂອເຄ ພໍດີເຈີມະຫາໄລອາຊຽນເລີຍ ຂໍເດີ ອາຊຽນເລີຍເນາະ Asian University ເນາະ ກໍແມ່ນໄດ້ຕັ້ງຢູ່ເມືອງມຸຊາຊິໂນ ແລ້ວກໍແຂວງໂຕກຽວເນາະ ແຂວງໂຕກຽວ ກໍຖືວ່າຢູ່ໃນເມືອງເນາະ ບໍ່ໄດ້ຢູ່ຕ່າງແຂວງ. ແຕ່ເຮົາໜ້າຈະບໍ່ຄຸ້ນເນາະ ເຮົາໜ້າຈະບໍ່ຄຸ້ນ ແຕ່ວ່ານ້ອງຈະຄຸ້ນໆຕັ້ງແຕ່ມື້ນີ້ແຫຼະ ນ້ອງຈະຄຸ້ນໆມື້ນີ້ແຫຼະ. ແລ້ວກໍຜູ້ໃດທີ່ວ່າສົນໃຈເນາະ ມາງານພົບປະເພື່ອສຶກສາໄປຮຽນຍີ່ປຸ່ນນີ້ໄດ້ ວັນທີ 15 ນີ້ເນາະ ເພິ່ນກໍຈະງານ ອັນ ເພິ່ນຈະຕັ້ງທັງຕັ້ງບູດ ແລ້ວກໍທັງສຳມະນາ ທັງຕໍ່ໜ້າເລີຍ ຢູ່ຫ້ອງ ບໍ່ແມ່ນຢູ່ຫ້ອງການເດ້ ຢູ່ອັນສະຖາບັນລາວຍີ່ປຸ່ນນີ້ແຫຼະເນາະ. ໂອເຄ ດຽວເອື້ອຍຊິຂະຫຍາຍນິດໜຶ່ງເນາະ ຈະອະທິບາຍໜ້ອຍນິດໜຶ່ງເນາະ ວ່າມະຫາໄລຂອງ Asian University ເນາະ ເພິ່ນໃຫ້ອັນຮຽນຫຼັກສູດກ່ຽວກັບຫຍັງແດ່. ກະສ່ວນຫຼາຍກໍຈະເປັນຫຼັກສູດທີ່ວ່າຮຽນກ່ຽວກັບສາຍສັງຄົມ. ສາຍສັງຄົມມີຫຍັງແດ່ ກໍຄືບໍລິຫານທຸລະກິດເນາະ, ວິທະຍາສາດຂໍ້ມູນ, ເສດຖະສາດ, ກົດໝາຍ, ພົວພັນສາກົນ, ວັດທະນະທຳ ແລະ ວິທະຍາສາດສັງຄົມເນາະ, ຈະຮຽນກ່ຽວກັບພວກສັງຄົມເນາະ. ຫຼັກສູດປະລິນຍາຕີເນາະ, ຫຼັກສູດຮຽນປະລິນຍາຕີເນາະ ແລະ ທີ່ເອື້ອຍບອກນັ້ນແຫຼະ ທີ່ວ່າພິເສດ ພິເສດກໍຄືເຮົາໄດ້ N3 N4 ສາມາດສະໝັກໄດ້ເນາະ. ມີແຕ່ວ່າຄັນວ່າເຮົາສະໝັກຜ່ານແລ້ວ ເຮົາກໍໄປກຽມພາສາ 1 ປີ ແລ້ວກໍຮຽນຫຼັກສູດ 4 ປີ. ແລ້ວກະທຶນການສຶກສາ ເຮົາຈະມາໂຟກັສທຶນການສຶກສາກ່ອນເນາະ. ທຶນການສຶກສາກໍຄືເພິ່ນຈະ ອັນນີ້ແມ່ນທຶນການສຶກສາຂອງມະຫາໄລສະເພາະເດີ ຄືມະຫາໄລສະເພາະ ບໍ່ແມ່ນອັນເປັນທຶນແມັກທຶນຫຍັງໃດ ເປັນທຶນຂອງມະຫາໄລສະເພາະທີ່ວ່າເພິ່ນໃຫ້ເນາະ. ກໍຄືຫາກວ່າຜູ້ໃດທີ່ວ່າຮຽນ N4 N3 N4 N3 ນີ້ເພິ່ນຈະເອີ້ນວ່າ Intensive Japanese Course ເນາະ. Intensive Japanese Course ເພິ່ນຈະໃຫ້ທຶນກໍຄືຈ່າຍຄ່າຮຽນກຽມພາສາ 1 ປີເນາະ. ກໍຄືເຮົາບໍ່ຈຳເປັນຕ້ອງຈ່າຍເອງເນາະ ເຮົາບໍ່ຈຳເປັນຕ້ອງຈ່າຍ ເພາະວ່າທາງມະຫາໄລເພິ່ນຈະຊ່ວຍເຫຼືອໃຫ້ເນາະ ທາງກ່ຽວກັບຮຽນກຽມພາສາ 1 ປີ ແລ້ວກໍຈ່າຍຄ່າຮຽນປະລິນຍາຕີ 4 ປີທຳອິດເນາະ ແລະ ນອກຈາກນັ້ນກໍຈະຈ່າຍອຸປະກອນການຮຽນ. ລືມອີກອັນໜຶ່ງ ທີ່ພັກເນາະ ທີ່ພັກ 2 ປີທຳອິດ ເພິ່ນກໍຈະໃຫ້ທີ່ພັກ 2 ປີທຳອິດເນາະ 2 ປີທຳອິດ. ໂອເຄ ແລະ ຫາກຜູ້ໃດເນາະ ໜຶ່ງຢູ່ໃນຫັ້ນເນາະ ຫາກວ່ານ້ອງໆໜຶ່ງໃນຫັ້ນນະ ໄດ້ N2 N1 ເນາະ ກໍສາມາດສະໝັກໄດ້ເຊັ່ນກັນ ແຕ່ວ່າເພິ່ນກໍຊິບໍ່ໄດ້ຮຽນ ເພິ່ນກໍຊິບໍ່ໄດ້ໃຫ້ກຽມພາສາຍີ່ປຸ່ນ 1 ປີເນາະ ມີແຕ່ວ່າເຮົາຮຽນຫຼັກສູດ 4 ປີ. ແຕ່ວ່າທຶນແມ່ນຮູບແບບຄ້າຍໆຄືກັນ ກໍຄືເພິ່ນຈະຈ່າຍທັງ 4 ປີໃຫ້ເລີຍ ແລ້ວກໍທີ່ພັກ 2 ປີ ແລ້ວກໍອຸປະກອນການຮຽນ. ໂດຍ ເມື່ອເປີດຮັບສະໝັກເນາະ ເປີດຮັບສະໝັກກໍແມ່ນເພິ່ນເປີດແລ້ວເນາະ ແລ້ວກໍຈະເປີດອີກຮອບໃໝ່ ໜ້າຈະເດືອນ ບໍ່ແມ່ນເດືອນ ປີໜ້າ ໜ້າຈະປີໜ້າເດີນ້ອງໆເດີ ຫຼືວ່າໄປຖາມເພິ່ນ ຫຼືວ່າຖາມເພິ່ນຢູ່ໃນງານກໍໄດ້ ຖາມເພິ່ນຢູ່ໃນງານກໍໄດ້. ໂອເຄ ໂຕນີ້ກໍຢາກແນະນຳເດ້ ໂຕນີ້ກໍຢາກແນະນຳເຊັ່ນກັນນະ ຜູ້ໃດທີ່ວ່າມັກກ່ຽວກັບຍີ່ປຸ່ນເນາະ ມັກພາສາ ຫຼືວ່າວັດທະນະທຳເນາະ ມັກກ່ຽວກັບຍີ່ປຸ່ນເນາະ ກະມະຫາໄລເນາະ Tokyo University of Foreign Study ເນາະ ອັນນີ້ແມ່ນຢູ່ແຂວງໂຕກຽວເນາະ ແຂວງໂຕກຽວນີ້ກະ ເພິ່ນກະເປີດ ເພິ່ນກະເປີດຮັບສະໝັກເນາະ ເພື່ອນ້ອງໆ ຮັບນ້ອງໆໃຫ້ໄປຮຽນຢູ່ຫັ້ນຢູ່ເນາະ ກະຜູ້ໃດທີ່ວ່າຢາກຮຽນກ່ຽວກັບພວກພາສາຍີ່ປຸ່ນ ວັດທະນະທຳເນາະ ປະລິນຍາຕີເດີ ຮຽນ 4 ປີ ແຕ່ວ່າຮຽນພາສາຍີ່ປຸ່ນວັດທະນະທຳຢູ່ ແຕ່ວ່າເພິ່ນຈະຮຽນເປັນພາສາອັງກິດ ແລະ ເງື່ອນໄຂໃນການສະໝັກເພິ່ນຈະເອົາເປັນລະດັບພາສາອັງກິດເນາະ ກໍຈະເປັນ IELTS 5.5 ຫຼືວ່າ TOEFL 72 ເນາະ ແລະ ເຊິ່ງວ່າເພິ່ນຈະມີທຶນໃຫ້ເນາະ ເພິ່ນຈະມີທຶນໃຫ້ ແລ້ວກໍຈະມີທຶນຈັດໂຊທີ່ເອື້ອຍບອກເມື່ອກີ້ນີ້ເນາະ ກໍຄືໂຕ 320 ຫາ 400 ເຢນເນາະ ໂຕນີ້ກໍແມ່ນຜູ້ໃດທີ່ບໍ່ໄດ້ທຶນເຕັມເນາະ ກໍສາມາດສະໝັກທຶນຈັດໂຊໂຕໃດກໍໄດ້ເນາະ ແຕ່ວ່າທຶນແມັກນີ້ເນາະ ທຶນແມັກນີ້ ສາມາດສະໝັກຜ່ານມະຫາໄລໄດ້ ກໍຄືສາມາດ direct ໄປມະຫາໄລ ແລ້ວກະສະໝັກຜ່ານມະຫາໄລ ແລ້ວກະຂໍທຶນ Max ກໍໄດ້ເນາະ ຕົວນີ້ເນາະ. ອັນນີ້ກໍແມ່ນໃນຮູບແບບທີ່ວ່າເອື້ອຍອະທິບາຍແລ້ວເນາະ ກໍຄື University Recommendation ເນາະ ຕົວນີ້. ເພິ່ນກໍຈະເປີດຮັບວັນທີ 25 ເດືອນ 8 ຫາວັນທີ 5 ເດືອນ 9 ເນາະ ກໍຖືວ່າ ອ້າວ ປິດໄປແລ້ວ ປິດໄປອັນຫວ່າງເດືອນກ່ອນນີ້ເນາະ ເປັນເດືອນກ່ອນ. ບໍ່ເປັນຫຍັງ ເຮົາກໍຖ້າອີກປີໜ້າກໍໄດ້ ຫາກວ່ານ້ອງໆໃນນີ້ເນາະ ຍັງຮຽນ ມ.7 ຫຼືວ່າກຳລັງຮຽນມະຫາໄລ ເຮົາກໍໄປຮຽນຕໍ່ໂທກໍໄດ້ ກໍບໍ່ເປັນຫຍັງ. ໂອເຄ ເອື້ອຍຂໍສະໄລ ກົດສະໄລຕໍ່ໄປກ່ອນ. APU ເນາະ APU APU ນີ້ເອື້ອຍຈະບໍ່ເກີ່ນຫຼາຍເນາະ ເອື້ອຍບໍ່ເກີ່ນຫຼາຍ ເອື້ອຍຈະເວົ້າ ເນື່ອງຈາກເວລາມັນ ດຽວເອື້ອຍຂໍເບິ່ງເວລາກ່ອນ ເວລາ 2 ໂມງ 2 ໂມງ 25 ກໍດົນເຕີບເນາະ 2 ໂມງ 25 ດົນເຕີບຢູ່. ເອື້ອຍຈະອະທິບາຍຕົວນີ້ເນາະ ນ້ອງໆຜູ້ໃດທີ່ວ່າຍັງງົງຢູ່ທີ່ວ່າຫຼຸດທຶນຫຼຸດຄ່າຮຽນ ທຶນຫຼຸດຄ່າຮຽນຂອງມະຫາໄລເນາະ ເພິ່ນຫຼຸດໃຫ້ແນວໃດເນາະ ແລ້ວກໍຄື APU ເນາະ ທີ່ເອື້ອຍບອກໄດ້ຢູ່ແຂວງອອຍຕະເນາະ ກໍຈະຮຽນອັນ ກ່ຽວກັບທ່ອງທ່ຽວເນາະ ເອີ້ນວ່າຄະນະເນາະ ຄະນະທ່ອງທ່ຽວ ແລ້ວກະຄະນະສຶກສາອາເຊຍປາຊີຟິກເນາະ ແລ້ວກະອັນຕໍ່ໄປກະແມ່ນບໍລິຫານການຈັດການ ກັບພວກສາຍເສດຖະສາດລະເນາະ. ຮຽນປະລິນຍາຕີ 4 ປີ ແລ້ວກະເງື່ອນໄຂໃນການສະໝັກເນາະ ກໍຕ້ອງໄດ້ພາສາອັງກິດ 5.5 ຫຼືວ່າ TOEFL 75 ເນາະ. ແລ້ວເພິ່ນຈະໃຫ້ທຶນແບບໃດເນຍ? ອັນທີໜຶ່ງ ເພິ່ນມີທຶນໃຫ້ກໍຄືທຶນຫຼຸດຄ່າຮຽນເນາະ 30 50 65 80 100 ເປີເຊັນ. ກໍແມ່ນ ອັນນີ້ແມ່ນມະຫາໄລຂອງເພິ່ນທີ່ວ່າເພິ່ນຫຼຸດຄ່າຮຽນໃຫ້ຕາມເປີເຊັນຂອງເພິ່ນທີ່ເພິ່ນຕັ້ງໄວ້ແຫຼະເນາະ. ແລ້ວກະທຶນຕົວນີ້ເນາະ ເພິ່ນກໍຈະບອກວ່າ ຄັນນ້ອງໄດ້ຕົວນີ້ປຶບເນາະ ທຶນຕົວອັນທີໜຶ່ງເນາະ ກໍຈະຈົບ ເພິ່ນກໍຈະໃຫ້ຈົນຈົບການສຶກສາ ຫຼືວ່າເພິ່ນຈະໃຫ້ທຶນນ້ອງຈົນຈົບເລີຍ. ແຕ່ບາງມະຫາໄລເພິ່ນກໍຈະໃຫ້ແຕ່ສະເພາະ 1 ປີ ແຕ່ປີຕໍ່ໄປເຂົາຊິເບິ່ງຄະແນນຂອງນ້ອງ. ແຕ່ວ່າທຶນຕົວນີ້ເນາະ ກໍຄືຈົນຈົບເລີຍ. ແຕ່ຖາມວ່າເຮົາຮຽນຈົນຈົບຢູ່ ແຕ່ໃນກໍລະນີຜູ້ໃດທີ່ວ່າຮຽນບໍ່ໄດ້ເນາະ ຫຼືວ່າຄະແນນຕ່ຳ ເຂົາກໍບໍ່ໃຫ້ທຶນຕົວນີ້ຄືກັນເດ້. ໂດຍ ບາງທີຖ້າຫາກວ່ານ້ອງໆຄະແນນຕ່ຳເນາະ ຫຼືວ່າໄດ້ F ຄະແນນວິຊາໄດ້ F F F ເນາະ ເພິ່ນກໍຈະບໍ່ໃຫ້ທຶນຕົວນີ້ ເພິ່ນກໍຈະໃຫ້ນ້ອງຈ່າຍຄ່າຮຽນເຕັມເລີຍ. ແລະອັນທີສອງກໍຈະເປັນທຶນຫໍພັກນັກສຶກສາໃນໄລຍະ 2 ປີ ກໍຄືນອກຈາກອັນທີ່ວ່ານ້ອງໄດ້ທຶນຂອງຕົວຫຼຸດຄ່າຮຽນເປັນເປີເຊັນແລ້ວເນາະ ນ້ອງກໍຍັງສາມາດມີສິດສະໝັກທຶນຫໍພັກນັກສຶກສາເນາະ ໃນໄລຍະ 2 ປີເນາະ ຫາກວ່ານ້ອງຕິດໃນນີ້ເນາະ ນ້ອງກໍສາມາດມີສິດສະໝັກໄດ້ ແລະກະສະໝັກທຶນຈັດໂຊໄດ້. ກໍຄືໃນສາມທຶນນີ້ເນາະ ໜຶ່ງ ສອງ ສາມນີ້ເນາະ ສາມາດສະໝັກທັງສາມທຶນໄດ້. ແຕ່ວ່າທຶນຈັດໂຊເນາະ ກໍເປັນທຶນທີ່ວ່າຊ່ວຍເຫຼືອນະ ມັນໃນຮູບແບບໃດ? ໃນຮູບແບບທີ່ວ່າໝູ່ມົນສີຟ້າເລີຍ ເອື້ອຍວ່າອະທິບາຍໃຫ້ຟັງເນາະ ທັງໄດ້ທຶນຫຼຸດຄ່າຮຽນ ທັງໄດ້ທຶນຫໍພັກນັກສຶກສາ ພວກນີ້ ອັນນີ້ແມ່ນມະຫາໄລເພິ່ນເອົາໃຫ້ເນາະ ແລະທັງໄດ້ທຶນຈັດໂຊ ສາມຢ່າງ ແລ້ວເຮົາເຮັດວຽກເສີມນຳເນາະ. ອັນນີ້ກໍເປັນອີກວິທີໜຶ່ງທີ່ວ່າເຮົາສາມາດທີ່ວ່າຈັດການບໍລິຫານທາງການເງິນກໍໄດ້ເນາະ ເພາະວ່າຕອນນີ້ເຮົາໄປທຳອິດເນາະ ຕອນໄປປີທຳອິດເຮົາອາດຈະງົງໆ ເຮົາອາດຈະຕ້ອງໄດ້ໃຊ້ ໃຫ້ພໍ່ແມ່ສົ່ງເງິນມາໃຫ້ກໍໄດ້ເນາະ ແຕ່ວ່າໄລຍະ 2 ປີຂຶ້ນໄປເນາະ ເຮົາອາດຈະເລີ່ມປັບຕົວໄດ້ແລ້ວ ເຮົາກໍເລີ່ມເຮັດພາດທາມ ເຮົາກໍເລີ່ມໄດ້ພາສາຍີ່ປຸ່ນ ເຮົາກໍໄປເຮັດວຽກພາດທາມ ແລ້ວກໍເອົາທຶນຈັດໂຊນຳ ແລ້ວກໍຫາກວ່ານ້ອງຕັ້ງໃຈຮຽນນຳ ກໍໄດ້ທຶນເປີເຊັນເຕັມ 100 ນຳເນາະ. ອັນນີ້ກໍແມ່ນໃນຮູບແບບນີ້ເນາະ ກໍຈະເປັນໃນຮູບແບບນີ້ ຫາກວ່ານ້ອງໆສົນໃຈກໍຮູ້ສຶກວ່າ ອໍ ໃນຮູບແບບນີ້ກໍໂອເຄໄດ໋ເນາະ ກໍລອງໄປໃນຮູບແບບນີ້ກໍໄດ້ເນາະ. ເຊິ່ງວ່າໃນຮູບແບບນີ້ເນາະ ກໍມີຄົນໄປຫຼາຍເນາະ ກໍຖາມວ່າຄົນລາວໄປໃນຮູບແບບນີ້ມີບໍ່? ມີເຊັ່ນກັນເຈົ້າ ມີ. ເຊິ່ງວ່າປີນີ້ເນາະ ເພິ່ນຈະໄປໃນຮູບແບບທຶນ ສ່ວນຫຼາຍຈະເປັນທຶນ ມີຄົນໄດ້ທຶນຫຼຸດຄ່າຮຽນ 50 ເປີເຊັນ ແລ້ວກໍມີຄົນໜຶ່ງໄດ້ໄປເອງເລີຍ ໄດ້ທຶນຕົວເອງໄປເລີຍເນາະ ກໍມີ. ແຕ່ວ່າເພິ່ນກໍສະໝັກທຶນຈັດໂຊນີ້ແຫຼະ ສະໝັກທຶນຈັດໂຊທີ່ວ່າເພິ່ນໃຫ້ເງິນປະຈຳເດືອນ. ໂອເຄ ຕໍ່ໄປ ໂອເຄ ຕົວນີ້ແມ່ນສຳຄັນເນາະ ອັນນີ້ຢາກໃຫ້ນ້ອງຟັງເພື່ອເປັນ ໃນຜູ້ໃດທີ່ວ່າກຳລັງວາງແຜນກຽມໄປ ຫຼືວ່າໄປຮຽນຢູ່ຕ່າງປະເທດຫຍັງກໍແລ້ວແຕ່ ຫຼືວ່າໂດຍສະເພາະໄປຮຽນຢູ່ປະເທດຍີ່ປຸ່ນເນາະ ຫຼັກໆໃນການຕຽມກໍຄື ອັນທີໜຶ່ງ ວາງແຜນເນາະ ວາງແຜນກໍຄືເຮົາຕ້ອງຊອກຫາສາຍຮຽນເນາະ ເຮົາຢາກຮຽນສາຍຫຍັງ ແລ້ວກໍມະຫາໄລຫຍັງເນາະ. ແລະອັນທີສອງກໍແມ່ນຄະແນນພາສາເນາະ ພາສາທີ່ເອື້ອຍບອກຫັ້ນແຫຼະ ແມ່ນສຳຄັນ ກໍຄືບໍ່ວ່ານ້ອງໆເນາະ ຊິຮຽນພາສາຍີ່ປຸ່ນ ຫຼືວ່າພາສາອັງກິດເນາະ ເຮົາຕ້ອງມີໃບຢັ້ງຢືນເຈົ້າ ເຮົາຕ້ອງມີໃບຢັ້ງຢືນເນາະ. ຖາມວ່າພາສາຍີ່ປຸ່ນ N1 N2 ໃຊ້ເວລາເທົ່າໃດ? ດົນເຕີບເນາະ. ເພາະວ່າຫຍັງ? ເພາະວ່າເຮົາຮຽນເປັນພາສາຍີ່ປຸ່ນເລີຍ ຫາກວ່ານ້ອງໆເນາະ ໄດ້ພາສາຍີ່ປຸ່ນ ໄປຮຽນພາສາຍີ່ປຸ່ນ ເລີຍ 4 ປີເຈົ້າ ໄປຮຽນຍີ່ປຸ່ນ 4 ປີເຈົ້າ. ຖາມວ່າມັນຈະຍາກບໍ່? ກໍຍາກນັ້ນແຫຼະເນາະ ຫາກວ່ານ້ອງໆບໍ່ໄດ້ຮຽນໜຶ່ງຮຽນສອງ ເພາະວ່າເຮົາກໍຮຽນຢູ່ຫັ້ນ ເຮົາກໍບໍ່ເຂົ້າໃຈນະ ເພາະວ່າການຮຽນຫຼັກສູດພາສາຍີ່ປຸ່ນເນາະ ມັນຈະເຂົ້າແບບເຂົາບໍ່ໄດ້ໃຫ້ເຮົາກຽມເນາະ ມັນຈະແຕກຕ່າງຈາກທຶນທີ່ວ່າເສັງສະໝັກຜ່ານສະຖານທູດເນາະ ຕອນນັ້ນເຂົາຈະໃຫ້ກຽມ ແຕ່ວ່າຄັນເຮົາຈະໄປໄດເຣັກມະຫາໄລໄປເອງເນາະ ຕ້ອງໄດ້ N1 N2 ເຮົາໄປນັ້ນ ເຮົາຈະຮຽນຫຼັກສູດເປັນພາສາຍີ່ປຸ່ນເລີຍ ຄືຕົວ Asian University ທີ່ເອື້ອຍເວົ້າໃຫ້ຟັງແຫຼະເນາະ ເຂົາບໍ່ໄດ້ໃຫ້ກຽມ ເຂົາໄປຮຽນເປັນປະລິນຍາຕີ 4 ປີເລີຍເນາະ. ໂດຍ ແຕ່ວ່າຫາກວ່ານ້ອງໆໄດ້ພາສາອັງກິດເນາະ ກໍຈະດີຮູບແບບໜຶ່ງ ກໍຄືເຮົາກໍໃນມະຫາໄລເຮົາກໍຈະຮຽນໃນຄລາສ ໃນຫ້ອງຮຽນຂອງເຮົາເນາະ ກໍຈະຮຽນເປັນພາສາອັງກິດ ແຕ່ວ່າໃນນອກໂຮງຮຽນເນາະ ເຮົາກໍອາດຈະໄດ້ເວົ້າພາສາຍີ່ປຸ່ນກັບໝູ່ ຫຼືວ່າໄປຊື້ເຂົ້າຊື້ນ້ຳເນາະ ເຮົາກໍຕ້ອງໄດ້ຮຽນພື້ນຖານແດ່ນິດໜຶ່ງເນາະ. ໂອເຄ ອັນທີສາມກໍແມ່ນຄະແນນສອບເສັງ ກໍຄືເຮົາຕ້ອງກຽມ ອັນນີ້ແມ່ນຂຶ້ນກັບມະຫາໄລເນາະ ນ້ອງຊິໄປໃນຮູບແບບໃດ ນ້ອງຊິໄປໃນຮູບແບບທຶນແມັກຜ່ານສະຖານທູດບໍ່ ນ້ອງກໍຕ້ອງຕຽມຂໍ້ສອບເສັງເນາະ ເພາະວ່າຈະເສັງເປັນວິຊາ ແຕ່ວ່ານ້ອງຊິໄດ້ໄປມະຫາໄລ ນ້ອງກໍຕ້ອງເບິ່ງວ່າສາຍສັງຄົມ ສາຍສັງຄົມນີ້ມີອັນເສດຖະສາດບໍ່ ອັນສຶກສາສາດບໍ່ ວິທະຍາສາດສັງຄົມເນາະ ຈະເປັນຮູບແບບໃນສັງຄົມນີ້ກໍອາດຈະບໍ່ໄດ້ມີເສັງຂຽນ ບໍ່ໄດ້ເສັງເປັນຂໍ້ສອບເນາະ ຈະເສັງເປັນສຳພາດເນາະ. ແຕ່ຫາກຜູ້ໃດເນາະທີ່ວ່າຮຽນເປັນພວກວິທະຍາສາດ ຫຼືວ່າພວກວິສະວະກຳເນາະ ອັນນີ້ກໍຈະຕ້ອງໄດ້ເສັງ EJU ເນາະ EJU ກັບ SAT ເນາະ ອັນນີ້ມັນ ຕົວນີ້ມັນຈຳເປັນທີ່ວ່າຕ້ອງຍື່ນໃຫ້ທາງມະຫາໄລເນາະ ເພາະວ່າເຂົາຕ້ອງການເນາະ. EJU ນີ້ກໍພວກເຂົາເອີ້ນວ່າ ຈະເອົາອະທິບາຍງ່າຍໆ ຄືເປັນ standard test ເນາະ ກໍຈະເປັນຄະແນນທີ່ວ່າຕ້ອງເສັງເປັນວິຊາເນາະ ເປັນວິຊາຢູ່ສູນອັນໃດອັນໜຶ່ງ ຢູ່ສູນບ່ອນໃດບ່ອນໜຶ່ງເນາະ ກໍຄືເປັນສູນນີ້ແຫຼະທີ່ເອື້ອຍບອກເນາະ ກໍ EJU ເນາະ ກໍຈະເປັນຂອງສູນຂອງຍີ່ປຸ່ນເນາະ SAT ເນາະ ກໍຈະເປັນສູນຂອງຕ່າງປະເທດເນາະ. ຕົວນີ້ກໍແມ່ນຈຳເປັນຕ້ອງເອົາ ເພາະວ່າມະຫາໄລນີ້ເພິ່ນເລີ່ມເຄັ່ງຄັດທາງດ້ານຄະແນນວິທະຍາສາດແລ້ວເນາະ. ຖາມວ່າຄະແນນ ມ.7 ເຮົານີ້ມັນຈຳເປັນບໍ່? ກໍຈຳເປັນເຊັ່ນກັນເຈົ້າ ແຕ່ວ່າຄັນວ່າເຮົາໄດ້ໄປເສັງຢູ່ສູນທີ່ວ່າ standard test ນີ້ເນາະ ມັນກໍຈະເປັນມີສິດ ມັນຈະມີໂອກາດທີ່ວ່າມີສິດທີ່ວ່າໄດ້ຕິດກວ່າເນາະ ໄດ້ຕິດກວ່າ. ມະຫາໄລບາງມະຫາໄລເຂົາເຈົ້າກໍບໍ່ເອົາກໍມີເຈົ້າ ແຕ່ວ່າສ່ວນຫຼາຍນີ້ດຽວນີ້ມັນເລີ່ມເອົາແລ້ວ. ຕໍ່ໄປເນາະ ເຮົາກໍຈະເບິ່ງເວລາວັນທີເນາະ ທີ່ວ່າເປີດຮັບສະໝັກຂອງແຕ່ລະມະຫາໄລ ແຕ່ລະມະຫາໄລ. ຄຳວ່າທີ່ນ້ອງທີ່ຢາກຈະໄດເຣັກໄປສະໝັກມະຫາໄລດ້ວຍຕົນເອງເນາະ ກໍຕ້ອງເບິ່ງທາງເວັບໄຊ ທາງອອນລາຍ. ຖ້າວ່າເຮົາເບິ່ງແລ້ວເນາະວ່າເປີດຮັບສະໝັກມື້ໃດ ມື້ໃດເດືອນໃດເນາະ ເຮົາກະຕຽມເອກະສານ ຫຼືວ່າຕຽມເອກະສານ document ທີ່ຕາມລິສທີ່ວ່າເຂົາຕ້ອງການເນາະ ກະສົ່ງໄປ. ແລ້ວຫຼັງຈາກນັ້ນເນາະ ກະຈະປະກາດລາຍຊື່ຜູ້ທີ່ວ່າຮອບຕໍ່ໄປສາມາດສຳພາດໄດ້ບໍ່ ຍັງບໍ່ ຫຍັງກໍແລ້ວເນາະ ກະຈະປະກາດ 1.7. ຖ້າວ່າສຳພາດແລ້ວເນາະ ກະຕຽມ scanning document ອີກຄັ້ງ ແລ້ວກະຕຽມ final result ເນາະ ກໍຄືຜົນປະກາດລາຍຊື່ຮອບສຸດທ້າຍເນາະ. ຫາກວ່ານ້ອງຕິດໜຶ່ງໃນນັ້ນເນາະ ກໍຕຽມໄປຮຽນປະເທດຍີ່ປຸ່ນເລີຍເນາະ. ອັນນີ້ກໍແມ່ນສີ່ສະເຕັບເນາະ ສີ່ສະເຕັບຫຼັກໆທີ່ວ່າເປັນໄກເນາະ ສຳລັບຜູ້ໃດທີ່ວ່າ ເອື້ອຍບໍ່ຮູ້ວ່າຈະເລີ່ມຈຸດຈາກໃດດີເນາະ. ອັນນີ້ສີ່ສະເຕັບກໍເປັນອີກຊ່ອງທາງໜຶ່ງທີ່ວ່າສາມາດເຮັດໃຫ້ນ້ອງໄປ ເອີ້ນວ່າເຮັດໃຫ້ນ້ອງກຽມໄດ້ເນາະ ໃຫ້ນ້ອງກຽມສີ່ສະເຕັບນີ້ ແລ້ວກະໄປຮຽນຕໍ່ຍີ່ປຸ່ນໄດ້. ອັນນີ້ແມ່ນ QR code ຂອງຂໍ້ມູນຂອງມະຫາໄລ ແລ້ວກະສາຍການຮຽນ. ຖ້າວ່ານ້ອງໆສົນໃຈກໍສາມາດແຄປໜ້າຈໍກໍໄດ້ເນາະ ແຄປໜ້າຈໍໄດ້. ໂດຍ ແນວຄຳວ່ານ້ອງສະແກນ QR ຕົວນີ້ເນາະ ມັນກໍຈະເປັນຕາລາງຕົວນີ້ຂຶ້ນມາເນາະ. ນ້ອງສາມາດເລືອກສາຍການຮຽນເນາະ ສາຍຮຽນເນາະ ກໍຈະເປັນຟິລເຕີ ເປັນກ່ອງຟິລເຕີ ຕົວວົງມົນສີສົ້ມທີ່ຄລິກອອກໄວ້ເນາະ ກໍສາມາດເລືອກໄດ້ວ່າເຮົາຈະຮຽນສາຍຫຍັງ ເຮົາຢາກຊິເລືອກສາຍຫຍັງເນາະ ກໍສາມາດເລືອກໄດ້. ແລະ ຖ້າວ່າເຮົາເລືອກສາຍຮຽນເນາະ ກໍຈະຂຶ້ນເປັນມະຫາໄລ ຊື່ມະຫາໄລຂຶ້ນມາ ຫຼືວ່ານ້ອງໆຮູ້ມະຫາໄລ ແຕ່ວ່າບໍ່ຮູ້ວ່າຈະຮຽນຄະນະໃດ ວິຊາໃດເນາະ ກໍສາມາດເລືອກຟິລເຕີຂອງມະຫາໄລຕົວນີ້ກໍໄດ້ເນາະ ມັນຈະຂຶ້ນສາຍຂຶ້ນມາຂອງມະຫາໄລຕົວນັ້ນ. ແລ້ວກະນອກຈາກນັ້ນເນາະ ກະຍັງສາມາດເລືອກເບິ່ງວ່າເຮົາຈະຮຽນໃນຮູບແບບປະລິນຍາຕີ ປະລິນຍາໂທ ປະລິນຍາເອກເນາະ ກໍຈະມີທັງໂທ ທັງຕີ ທັງໂທ ທັງເອກເລີຍຢູ່ນີ້ເນາະ ເອີ້ນວ່າເປັນດີກຣີເນາະ. ໂດຍ ໂອເຄ ໂອເຄເນາະ ບໍ່ມີໃຜງົງເນາະ ຕໍ່ຕາຕະລາງນີ້ເນາະ. ສະແກນ QR code ທາງຂ້າງເບື້ອງຂວາ ທາງເທິງສຸດນີ້ກໍໄດ້ເດີເນາະ. ຕໍ່ໄປເນາະ ກໍຈະເປັນເວັບໄຊ ອັນນີ້ເປັນເວັບໄຊຂອງລັດຖະບານຍີ່ປຸ່ນ ທີ່ວ່າເພິ່ນກະໃຫ້ທັງຂໍ້ມູນ ໃນຫັ້ນມັນຈະມີຂໍ້ມູນຄົບຊຸດທຸກຢ່າງເນາະ ບໍ່ວ່າຈະເປັນ ການກຽມຕົວໄປຮຽນຍີ່ປຸ່ນ ມະຫາໄລ ແລ້ວກະຂອງແຂວງ ຂໍ້ມູນຂອງແຂວງ ໃນຂໍ້ມູນຂອງແຂວງເນາະ ອັນນີ້ແມ່ນເອື້ອຍແນະນຳໃຫ້ເຂົ້າເວັບໄຊ ເສີດຫາຂໍ້ມູນເວັບໄຊຂອງໂຕນີ້ຈະດີກວ່າ ເພາະວ່າເພິ່ນຈະໃຫ້ຂໍ້ມູນຄົບຖ້ວນ ບໍ່ວ່າຈະເປັນຄ່າຄອງຊີບເນາະ ເພິ່ນກໍຈະຂຽນໃນຫັ້ນວ່າ ຄ່າກິນຄ່າຢູ່ເທົ່າໃດ ມະຫາໄລຢູ່ໃສ ມະຫາໄລຢູ່ແຂວງນັ້ນໆ ມີມະຫາໄລຫຍັງແດ່ເນາະ ອັນນີ້ກໍແມ່ນ ກໍແມ່ນຂໍ້ມູນອີກອັນໜຶ່ງເນາະ ທີ່ວ່າ ຖ້າຜູ້ໃດນ້ອງໆຢາກເສີດຫາ ທີ່ວ່າ ແຕ່ລະແຂວງມີຫຼາຍແຂວງຢູ່ໃດ໋ ແຕ່ບໍ່ຮູ້ວ່າ ຄ່າຄອງຊີບແພງຫຼືຖືກເນາະ ເນາະ ເຮົາກໍສາມາດເຂົ້າເວັບໄຊໂຕນີ້ ຄົ້ນຄວ້າໄດ້. ໂອເຄ ໂຕນີ້ເນາະ ກໍຈະເປັນການ ໂປຣໂມດນິດໜຶ່ງເນາະ ກໍຄືຢ່າລືມວັນທີ 15ເນາະ ຫາກວ່ານ້ອງໆເນາະ ສົນໃຈຢາກໄປຮຽນ ຢາກໄປສຶກສາຢູ່ປະເທດຍີ່ປຸ່ນ ວາງແຜນຢູ່ເນາະ ກໍມາປຶກສາ ທີ່ງານນີ້ກໍໄດ້ເນາະ ຫຼືວ່າເຂົ້າຮ່ວມງານສຳມະນານີ້ກໍໄດ້ເນາະ. ໂອເຄ ກໍນີ້ແມ່ນເຟສບຸກຂອງເອື້ອຍເນາະ ບໍ່ແມ່ນເຟສບຸກ ເປັນຫ້ອງການຂອງເອື້ອຍເນາະ ເປັນເຟສບຸກຂອງຫ້ອງການຂອງເອື້ອຍ ນ້ອງໆກໍສາມາດຕິດຕາມຂໍ້ມູນຂອງມະຫາໄລເນາະ ກັບທຶນການສຶກສາຢູ່ນີ້ກໍໄດ້ ວ່າເອື້ອຍຈະເປັນ ແອັດມິນເນາະ ເອື້ອຍຈະອັບເດດຂໍ້ມູນທຸກໆມື້ຢູ່ແລ້ວເນາະ ເຊິ່ງວ່າ ຊ່ວງນີ້ກໍອັບເດດຂໍ້ມູນເລື່ອງການໄປສຶກສາປີ ງານສະຕາດີແຟເນາະ ເອື້ອຍກໍຈະ ທັງໂພສ ທັງມະຫາໄລ ທັງ ງານອີ່ຫຍັງຕ່າງໆເນາະ ໂປຣແກຣມແລກປ່ຽນຫຍັງຕ່າງໆ ກໍຈະໂພສລົງ ແລ້ວກໍອັບເດດຂໍ້ມູນທຸກໆ ໂອເຄ ໂດຍ ຫາກວ່ານ້ອງໆເນາະ ຢາກຕິດຕໍ່ທາງເບີເນາະ ກໍສາມາດແຄປໜ້າຈໍເບີເອື້ອຍໄດ້ເດີ ໂອເຄ 時間ちょうどいいですね。いいですね。ໂອເຄ ໂດຍການບັນຍາຍຂອງເອື້ອຍກໍຈະໝົດພຽງເທົ່ານີ້ເນາະ ຜູ້ໃດຫາກໍມາໃໝ່ກໍສາມາດ ມາຖາມກ່ຽວກັບງານກໍໄດ້ເດີ ຫຼືວ່າຜູ້ໃດທີ່ວ່າຍັງ ບໍ່ເຂົ້າໃຈທີ່ວ່າເອື້ອຍອະທິບາຍຢູ່ກ່ຽວກັບທຶນ ຫຼືວ່າການໄປຮຽນຕໍ່ຍີ່ປຸ່ນເນາະ ກໍສາມາດຖາມເອື້ອຍໄດ້ເດີ ໄດ້. OKですか？ OKです。はい、ありがとうございます。皆さん、フェアに来てください。ໂດຍ ຢ່າລືມມາງານສະຕາດີແຟເດີ ໂດຍ. OK、じゃあクローズします。はい。